ສະບາຍດີທ່ານຜູ້ຊົມທຸກຄົນ. ສຳລັບວິດີໂອນີ້ ອຸ່ນໃຈຈະພາໄປເບິ່ງບັນຍາກາດການລ່ອງເຮືອຈາກຫ້ວຍຊາຍ ແຂວງບໍ່ແກ້ວ ຫຼືວ່າເຂດຊາຍແດນລາວໄທ ໄປຮອດນະຄອນຫຼວງວຽງຈັນ ພີ່ນ້ອງ. ສຳລັບຄລິບນີ້ ຫຼືວ່າການເດີນທາງລ່ອງເຮືອຕາມແມ່ນ້ຳຂອງຄັ້ງນີ້ ຈະໃຊ້ເວລາຢູ່ 8 ວັນກັບ 7 ຄືນ ພີ່ນ້ອງ, ອອກຈາກນີ້ໄປຫານະຄອນຫຼວງວຽງຈັນ. ໄປເບິ່ງບັນຍາກາດຕາມລ່ອງແມ່ນ້ຳຂອງ ແລ້ວໃນແຕ່ລະວັນຫັ້ນເຮົາຈະນອນຢູ່ໃສ? ໄປເບິ່ງໄປຊົມຄລິບນີ້ນຳກັນເລີຍພີ່ນ້ອງ. ຕອນນີ້ອຸ່ນໃຈລົງມາທ່າເຮືອເປັນທີ່ຮຽບຮ້ອຍພີ່ນ້ອງ, ກຳລັງຈະລົງເຮືອ ແລ້ວກໍຈະເລີ່ມຕົ້ນລ່ອງແມ່ນ້ຳຂອງຈາກນີ້ໄປ. ຈຸດນີ້ເປັນຈຸດທ່າເຮືອຫ້ວຍຊາຍນັ້ນເອງ. ຕອນນີ້ເຮືອເຮົາເລີ່ມອອກແລ້ວພີ່ນ້ອງ, ເລີ່ມອອກຈາກທ່າເຮືອ ມຸ່ງໜ້າໄປສູ່ນະຄອນຫຼວງວຽງຈັນ. ມື້ນີ້ເປັນມື້ທຳອິດຂອງເຮົາໃນການລ່ອງເຮືອ, ກະຈະໃຊ້ເວລາຢູ່ປະມານ 4 ຊົ່ວໂມງ. ເຮົາຈະຄ່ອຍໆເພີນ ລ່ອງໄປແບບເພີນໆ ຊ້າໆ. ມື້ນີ້ເຮົາອາດຈະໄປນອນຢູ່ດອນຊາຍເຂດໃດເຂດໜຶ່ງຕາມທາງພີ່ນ້ອງ, ໄປເບິ່ງໄປລຸ້ນນຳກັນວ່າເຮົາຈະນອນຢູ່ໃສ. ທາງໜ້າພຸ້ນເປັນຂົວມິດຕະພາບລາວໄທພີ່ນ້ອງ. ໂອ້ ອັນນີ້ໜ້າຈະເປັນໂຮງແຮມ ໜ້າຈະເປັນໂຮງແຮມເນາະ, ຢູ່ຝັ່ງລາວພີ່ນ້ອງ, ຢູ່ຝັ່ງລາວ, ແຕ່ວ່າຍັງສ້າງບໍ່ສຳເລັດ, ຍັງສ້າງບໍ່ສຳເລັດເນາະ. ວັນທີ 1 ຂອງເຮົາພີ່ນ້ອງເອີຍ, ໄປເບິ່ງນຳກັນ. ແຕ່ວ່າສະພາບອາກາດມື້ນີ້ບໍ່ດີປານໃດພີ່ນ້ອງ, ມີໝອກຄວັນເນາະ, ມີຄວັນໄຟຫຼາຍ, ກະມືດມົວໜ້ອຍໜຶ່ງ. ລ່ອງໄປເລື້ອຍໆ ພີ່ນ້ອງ, ລ່ອງໄປເລື້ອຍໆ. ມາຮອດເຂດນີ້ກໍຈະເຫັນເຮືອສຳລານພີ່ນ້ອງ ກຳລັງຂຶ້ນມາ, ໜ້າຈະຂຶ້ນມາແຕ່ຫຼວງພະບາງພຸ້ນ. ແຕ່ວ່າຈາກຫຼວງພະບາງ ກ່ອນຈະມາຮອດຈຸດນີ້ ມັນກໍໃກ້ໆກັບຊາຍແດນລາວໄທ ແລ້ວກໍໃກ້ກັບຫ້ວຍຊາຍ, ກໍໃຊ້ເວລາຫຼາຍພໍສົມຄວນ 2-3 ວັນພີ່ນ້ອງ. ແຕ່ວ່າຊ່ວງນີ້ເປັນຊ່ວງລະດູແລ້ງ, ເບິ່ງແຕ່ນ້ຳຂອງແຫ້ງຫຼາຍເນາະ, ແຕ່ກະຢູ່ໃນເກນປົກກະຕິສຳລັບລະດູແລ້ງພີ່ນ້ອງ. ໂອ້ ອັນນີ້ແມ່ນຈຸດສິ້ນສຸດຊາຍແດນລາວໄທພີ່ນ້ອງ, ຢູ່ທາງໜ້າພຸ້ນ ຈະເຫັນມີໂຕໜັງສືຈຸດ ຖືວ່າສຸດເຂດປະເທດໄທ ຜາໄດວຽງແກ່ນພີ່ນ້ອງ. ກະໝາຍຄວາມວ່າຫຼັງຈາກຈຸດນີ້ໄປ ສອງຟາກຝັ່ງແມ່ນ້ຳຂອງເປັນປະເທດລາວນັ້ນເອງ. ສຳລັບມື້ນີ້ເຮົາອາດຈະບໍ່ມີເວລາແວ່ຕາມທາງ, ອາດຈະໄປຮອດບ່ອນຈຸດເຮົາຈະນອນຄ້າງຄືນບາດດຽວພີ່ນ້ອງ. ຫຼັງຈາກໃຊ້ເວລາລ່ອງເຮືອມາແຕ່ຫ້ວຍຊາຍ ຫຼືວ່າຊາຍແດນລາວໄທ ມາຮອດຈຸດນີ້ ຄິດວ່າເຮົາຈະຈອດນີ້ພີ່ນ້ອງ, ມື້ນີ້ອາດຈະນອນຢູ່ນີ້. ໃຊ້ເວລາໄປ 4 ຊົ່ວໂມງປາຍ. ທີແລກເນາະ ທຳອິດຄິດວ່າຈະໃຊ້ເວລາປະມານ 4 ຊົ່ວໂມງ, ແຕ່ວ່າລ່ອງມາແທ້ໆ ໃຊ້ເວລາໄປ 4 ຊົ່ວໂມງປາຍ ເພາະວ່າເຮືອຈະບໍ່ລ່ອງໄວ ຈະມາຊ້າໆ, ແຕ່ວ່າມື້ນີ້ເຮົາບໍ່ມີເວລາແວ່. ໂອເຄພີ່ນ້ອງ, ມື້ນີ້ເຮົາຈະແວ່ທີ່ນີ້, ແຕ່ວ່າຢູ່ເທິງນີ້ມີໝູ່ບ້ານ, ບ້ານນີ້ເປັນບ້ານຫ້ວຍໂມງເນາະ, ນອນນີ້ພີ່ນ້ອງ. ມາຮອດເຊົ້າໜ້ອຍໜຶ່ງ, ແຕ່ວ່າເຮົາຈະໃຊ້ເວລາຂຶ້ນໄປເບິ່ງໝູ່ບ້ານໜ້ອຍໜຶ່ງ ແລ້ວກໍຈະຕັ້ງແຄມນອນ. ເຮົາຕ້ອງໄດ້ມາຮອດເຊົ້າໜ້ອຍໜຶ່ງກໍດີພີ່ນ້ອງ, ເພື່ອເວລາຈະຂຶ້ນໄປຍ່າງໝູ່ບ້ານແດ່. ເພາະວ່າມື້ນີ້ເຮົານັ່ງເຮືອມາຫຼາຍຊົ່ວໂມງ ບໍ່ທັນໄດ້ແວ່ໃສ. ດອນຊາຍງາມເລີຍພີ່ນ້ອງ, ດອນຊາຍໃຫຍ່. ເຂດນີ້ໜ້າຈະບໍ່ມີໄຟຟ້າ ເພາະວ່າໝູ່ບ້ານນີ້ເບິ່ງຊົງນີ້ຄືບໍ່ມີຖະໜົນ ບໍ່ມີທາງ. ເພາະວ່າອຸ່ນໃຈກໍບໍ່ເຄີຍມາແວ່ຈັກເທື່ອບ້ານນີ້ກໍໄດ້, ຄັ້ງແລກເລີຍພີ່ນ້ອງ. ລອງໄປເບິ່ງນຳກັນວ່າຈະເປັນຈັ່ງໃດ. ຫຼັງຈາກເຮົາຈອດເຮືອເປັນທີ່ຮຽບຮ້ອຍ, ເຮົາກໍຂຶ້ນມາເບິ່ງໝູ່ບ້ານໜ້ອຍໜຶ່ງພີ່ນ້ອງ, ກ່ອນຈະກັບລົງໄປທ່າເຮືອ ແລ້ວກໍໄປຕັ້ງແຄມຕັ້ງເຕັນນອນກັນ. ອັນນີ້ຄືບ້ານຫ້ວຍໂມງ, ເປັນໝູ່ບ້ານ ກະໝູ່ບ້ານບໍ່ໃຫຍ່ປານໃດ, ກະມີເຮືອນປະຊາຊົນທີ່ວ່າຍັງເປັນແບບພື້ນບ້ານຢູ່ພີ່ນ້ອງ, ແຕ່ວ່າຫຼັງຄານີ້ປ່ຽນໄປໝົດລະ, ເປັນສັງກະສີ ເປັນກະເບື້ອງໝົດລະເນາະ. ແຕ່ວ່າເຮືອນກໍຍັງຕັ້ງຢູ່ເສົາໄມ້ແບບນີ້, ສ່ວນໃຫຍ່ເປັນຊົນເຜົ່າຂະມຸເນາະ ຢູ່ໝູ່ບ້ານນີ້ພີ່ນ້ອງ. ກໍຈະເປັນແບບ ພື້ນໆ ບໍ່ມີໄຟຟ້າ ສ່ວນຫຼາຍໃຊ້ໂຊລາເຊວ ບໍ່ມີໄຟຟ້າ ສັນຍານໂທລະສັບກະບໍ່ໄດ້ພີ່ນ້ອງຢູ່ນີ້. ຂຶ້ນຈາກແຄມແມ່ນ້ຳຂອງມາກະສູງພໍສົມຄວນ. ໂອເຄພີ່ນ້ອງ, ຫຼັງຈາກທ່ຽວຊົມໝູ່ບ້ານ ເຮົາຈະລົງໄປທີ່ທ່າເຮືອ ແລ້ວກໍຈະກັບໄປຕັ້ງເຕັນຕັ້ງແຄມ ແລ້ວກໍຊິນອນພັກຢູ່ນີ້ລະມື້ຄືນນີ້ພີ່ນ້ອງ. ມື້ຄ່ຳນີ້ ຕາເວັນກະຕົກດິນເປັນທີ່ຮຽບຮ້ອຍລະຕອນນີ້ ແຕ່ວ່າກໍຍັງແຈ້ງຢູ່ເນາະ. ໂອເຄພີ່ນ້ອງ, ສຳລັບມື້ນີ້ມື້ທີໜຶ່ງຂອງການລ່ອງເຮືອຈາກຫ້ວຍຊາຍໄປນະຄອນຫຼວງວຽງຈັນ ຂໍຈົບໄວ້ພຽງສ່ຳນີ້. ສຳລັບມື້ທີໜຶ່ງ ເຈີກັນໃໝ່ຕອນເຊົ້າຂອງມື້ອື່ນພີ່ນ້ອງ. ສະບາຍດີຕອນເຊົ້າຂອງການລ່ອງເຮືອມື້ທີສອງຂອງພວກເຮົາ. ຕອນນີ້ຕາເວັນກຳລັງຈະຂຶ້ນພີ່ນ້ອງ, ໄດ້ຍິນສຽງເຮືອຂອງຊາວບ້ານມາແຕ່ເຊົ້າ. ພໍດີອຸ່ນໃຈໄປຖາມມື້ກີ້ນີ້ວ່າເພິ່ນມີຕະຫຼາດມື້ນີ້ພີ່ນ້ອງ. ແບບນີ້ເລີຍ ຈະມີປະຊາຊົນມາຂາຍເຄື່ອງຢູ່ສະຖານທີ່ແຫ່ງນີ້. ອັນນີ້ຈະເປັນຕະຫຼາດນັດ ເດືອນໜຶ່ງມີຄັ້ງດຽວພີ່ນ້ອງ. ຖືວ່າເຮົາໂຊກດີທີ່ເຫັນຕະຫຼາດແບບນີ້. ຕະຫຼາດນີ້ເພິ່ນຈະເລີ່ມຕັ້ງແຕ່ 6 ໂມງເຊົ້າ ກໍເລີ່ມມີຄົນມາລະ ຈົນຮອດປະມານ 12 ໂມງວ່າຊັ້ນພີ່ນ້ອງ. ດຽວພາຊົມຕະຫຼາດໜ້ອຍໜຶ່ງ ແລ້ວເຮົາກໍຈະເດີນທາງຕໍ່ລະພີ່ນ້ອງ. ມື້ນີ້ເປັນມື້ທີສອງທີ່ເຮົາຈະລ່ອງແມ່ນ້ຳຂອງ. ມື້ນີ້ເຮົາອາດຈະໄປນອນຢູ່ທີ່ປາກແບງ ແຕ່ວ່າເຮົາຈະມີເວລາແວ່ໄປຕາມທາງເນາະມື້ນີ້ເນາະ. ລອງໄປລຸ້ນເບິ່ງນຳກັນວ່າເຮົາຈະໄປແວ່ໃສແດ່ມື້ນີ້. ດຽວຈະພາເລາະຕະຫຼາດບຶດໜຶ່ງພີ່ນ້ອງ, ພາເລາະເບິ່ງຕະຫຼາດແປັບໜຶ່ງວ່າເພິ່ນມີຫຍັງແດ່. ສ່ວນໃຫຍ່ຢູ່ນີ້ກໍຈະມີເປັນເຄື່ອງໃຊ້ ມີເກີບ ມີສາດປູກໍມີ ຈອກກິນນ້ຳ ກໍມີເຄື່ອງໃຊ້ທົ່ວໄປນີ້. ເພາະວ່າເຂດນີ້ກໍຈະໄກຈາກຕະຫຼາດ ໄກຈາກຕົວເມືອງ. ປະຊາຊົນບາງເຂດບ້ານບາງບ່ອນນີ້ກໍບໍ່ມີຖະໜົນຫົນທາງ ກໍຍາກຈະໄປຊື້ ເພິ່ນກໍເລີຍວ່າເອົາມາຂາຍໃຫ້ໃກ້ໆໝູ່ບ້ານເລີຍ. ປາດຸກກໍມີພີ່ນ້ອງ ປາດຸກ. ແຕ່ວ່າສ່ວນໃຫຍ່ປະຊາຊົນຢູ່ເຂດແຄມນ້ຳແບບນີ້ ເພິ່ນກໍກິນປາເລື້ອຍໆຢູ່. ມີຜັກ ມີສີໃບກໍມີ ອາຫານການກິນກໍມີຫຼາຍແນວຢູ່. ແຕ່ວ່າອາຫານບາງຊະນິດນີ້ກໍຈະຫາກິນຍາກຢູ່ເຂດນີ້ ໂດຍສະເພາະເປັນຮອດດອກບໍ ເປັນລູກຊີ້ນບໍຊີ້ເນາະ ເພາະວ່າມັນໄກຕະຫຼາດ. ມີເຂົ້າໜອກເຂົ້າໜົມກໍມີພີ່ນ້ອງ. ເດັກນ້ອຍເລີ່ມມາລະ ຕອນນີ້ຍັງເຊົ້າຢູ່ ຈັກໜ້ອຍໜ້າຈະມາຫຼາຍກວ່ານີ້ ເພາະວ່າໝູ່ບ້ານຢູ່ເຂດນີ້ກໍມີຫຼາຍໝູ່ບ້ານຢູ່ ແຕ່ວ່າກໍຈະໄກໜ້ອຍໜຶ່ງ. ບາງໝູ່ບ້ານເພິ່ນກໍຈະຍ່າງມາພີ່ນ້ອງ ບາງໝູ່ບ້ານກໍຂີ່ເຮືອມາເນາະ. ເຮືອທີ່ເຫັນຢູ່ທາງໜ້ານີ້ເປັນເຮືອໜ້າຈະໄປຕ່າງນັກທ່ອງທ່ຽວ ເພາະວ່າບໍ່ເຫັນຜູ້ໂດຍສານ. ບາງຄັ້ງກໍຈະມີເຮືອໂດຍສານຂຶ້ນໆລ່ອງໆ ລ່ອງແມ່ນ້ຳຂອງ ແລ້ວກໍຈະມີເຮືອນັກທ່ອງທ່ຽວເນາະພີ່ນ້ອງ. ໂອເຄພີ່ນ້ອງ ຕອນນີ້ເຮົາເລີ່ມອອກເດີນທາງແລ້ວ ຫຼັງຈາກເລາະຕະຫຼາດໜ້ອຍໜຶ່ງ ກໍເລີ່ມອອກເດີນທາງ ເພາະວ່າໄລຍະທາງຂອງມື້ນີ້ອາດຈະໄກກວ່າມື້ວານນີ້ໜ້ອຍໜຶ່ງ. ແຜນຂອງເຮົາມື້ນີ້ຈະໄປນອນຢູ່ປາກແບງ ແລ້ວກໍຈະເບິ່ງຕາມສະພາບວ່າເວລາເຮົາຍັງຫຼາຍໜ້ອຍສ່ຳໃດພີ່ນ້ອງ. ຄັນຖ້າວ່າເວລາຍັງຫຼາຍ ເຮົາກໍຈະແວ່ໝູ່ບ້ານ ຫຼືວ່າສະຖານທີ່ຕ່າງໆເນາະ ທີ່ໜ້າສົນໃຈຕາມແຄມທາງ ຕາມແຄມນ້ຳພີ່ນ້ອງ. ໄປເບິ່ງນຳກັນວ່າເຮົາຈະແວ່ໃສແດ່. ເລີ່ມອອກເດີນທາງເລີຍຕອນນີ້ ແດດອອກແຕ່ເຊົ້າພີ່ນ້ອງ. ແຕ່ວ່າຢູ່ເຂດລ່ອງແມ່ນ້ຳຂອງແບບນີ້ ເຂດນີ້ຈະເປັນແຕ່ພູສູງຊັນ ກໍເລີຍວ່າອາກາດເຢັນສະບາຍ ເຢັນສະບາຍ ໂດຍສະເພາະລ່ອງເຮືອແບບນີ້ເຢັນສະບາຍພີ່ນ້ອງ. ເປັນຕະຫຼາດທີ່ເຫັນນີ້ກໍມີ ຄືຂ້າພະເຈົ້າເວົ້າໄປ ເດືອນໜຶ່ງມີເທື່ອໜຶ່ງ ແຕ່ວ່າໃນແຕ່ລະວັນແຕ່ລະອາທິດນີ້ເພິ່ນກໍຈະຍ້າຍໄປແຕ່ລະຈຸດຕາມລ່ອງແມ່ນ້ຳຂອງ. ເຮືອນີ້ກໍຈະມີເຮືອໄວເນາະ ເຮືອໄວ ແລ້ວກໍມີເຮືອຊ້າ ເຮືອເມ ແບບນີ້ແຫຼະພີ່ນ້ອງ. ເຮືອໂດຍສານກໍມີ ຮືອເໝົາກໍມີ. ເບິ່ງພູພຸ້ນພີ່ນ້ອງເອີຍ ຕອນເຊົ້າແບບນີ້ອາກາດເຢັນສະບາຍເລີຍ ເຫັນແຕ່ພູແຕ່ຜາສູງຊັນເລີຍ. ເຂດນີ້ລົມກະເຢັນຈ່ອຍໆ. ອາກາດຊ່ວງນີ້ອາດຈະບໍ່ແຈ້ງປານໃດພີ່ນ້ອງ ເພາະວ່າມັນຍັງມີໝອກຄວັນຢູ່ເນາະ. ຊ່ວງນີ້ເປັນຊ່ວງຈູດໄຮ່ຈູດສວນ ຍັງມີຄວັນຢູ່. ເຮົາໜ້າຈະແວ່ບ້ານໜຶ່ງພີ່ນ້ອງ ຫຼັງຈາກຜ່ານມາໄດ້ຊົ່ວໂມງກວ່າ ເກືອບເຂົ້າ 2 ຊົ່ວໂມງແລ້ວພີ່ນ້ອງ 2 ຊົ່ວໂມງ. ເຮົາຈະແວ່ໝູ່ບ້ານນີ້ກ່ອນເຮົາຈະໄປຕໍ່. ໝູ່ບ້ານນີ້ຊື່ວ່າໝູ່ບ້ານແກ້ງແຫຼະ ບ້ານແກ້ງແຫຼະ. ລອງຂຶ້ນໄປເບິ່ງວ່າຈະເປັນຈັ່ງໃດ. ເດັກນ້ອຍກໍມາລໍຖ້າເບິ່ງເຮືອ ຈັກໜ້ອຍກໍຈະຫຼິ້ນນ້ຳລະ ເພາະວ່າອາກາດເລີ່ມຮ້ອນ ແຕ່ວ່າມີລົມພີ່ນ້ອງ ລົມແຮງໆຕອນນີ້ ມີລົມເຢັນສະບາຍເລີຍ. ດຽວຈະພາຂຶ້ນໄປເທິງໝູ່ບ້ານເບິ່ງເນາະ. ວ້າວ ຂຶ້ນຂັ້ນໄດສູງເລີຍ. ຢູ່ໄກເບິ່ງຄືວ່າຕ່ຳໆ ແຕ່ວ່າຂຶ້ນມາບໍ່ຮອດຈັກເທື່ອພີ່ນ້ອງ. ແຕ່ວ່າກໍຍັງດີເພິ່ນຂຸດຂີ້ດິນເປັນຂັ້ນໆຂຶ້ນໄປ ແລ້ວກໍມີຮາວໃຫ້ຈັບຂຶ້ນ. ບ້ານແກ້ງແຫຼະ ກໍເປັນໝູ່ບ້ານບໍ່ໃຫຍ່ປານໃດ ແຕ່ເບິ່ງເຮືອນຊານບ້ານຊ່ອງນີ້ກໍຍັງເປັນແບບດັ້ງເດີມຢູ່. ບ້ານໄມ້ໄຜ່ ຫຼັງຄາເຮືອນບາງຫຼັງນີ້ກໍຍັງມຸງໄມ້ຟ້າ ຫຼືວ່າໄມ້ປ່ອງນັ້ນເອງ. ໂອ້ ເບິ່ງແຕ່ລົມພີ່ນ້ອງ. ແຕ່ວ່າໝູ່ບ້ານນີ້ງຽບເລີຍ ເຫັນປະຊາຊົນຢູ່ສອງສາມຄົນ ງຽບເລີຍ. ຊ່ວງນີ້ໜ້າຈະໄປຢູ່ໄຮ່ຢູ່ສວນພຸ້ນເໝິດລະເນາະ ມີແຕ່ສອງສາມເຖົ້າຢູ່ບ້ານ ໝູໝາເປັດໄກ່ຢູ່ເຕັມເລີຍພີ່ນ້ອງ. ເປັນໂຕໝູກຳລັງໃຫ້ນົມລູກຢູ່ ໂທ້ ຢູ່ກ້ອງລ່າງເລີຍເນາະ. ຝາໄມ້ເຫ້ຍ ຝາໄມ້ໄຜ່ ເຮືອນນີ້ກໍຍັງເປັນເຮືອນແບບດັ້ງເດີມຢູ່ ກະສວຍງາມ. ໝູ່ບ້ານນີ້ຖືວ່າງາມ ເປັນບ້ານຊົນເຜົ່າຂະມຸພີ່ນ້ອງ. ຂຶ້ນມາເທິງພີ້ ເບິ່ງລົງໄປລຸ່ມພຸ້ນສູງສົມຄວນ. ເຮືອນຊົນເຜົ່າຂະມຸສ່ວນໃຫຍ່ກໍຈະຕັ້ງຢູ່ເສົາຍົກພື້ນແບບນີ້ພີ່ນ້ອງ ແຕ່ວ່າບໍ່ສູງ. ອັນນີ້ແມ່ນຫຍັງນໍນີ້? ໂອ້ ອັນນີ້ເປັນເຂົາເອີ້ນວ່າເປັນຫຍັງ? ເປັນໂຕປັ້ນຄຳເນາະ ຊອກຄຳ. ເອີ້ນວ່າຈັ່ງໃດເນາະ ອັນນີ້ເນາະ? ເຫັນມີບາງຫຼັງຄາເຮືອນກໍມີ ບາງຫຼັງຄາເຮືອນກໍມີຮອດສອງສາມອັນ. ຕອນນີ້ຂຶ້ນມາຢູ່ເກືອບວ່າສູງສຸດ ເບິ່ງລົງໄປພຸ້ນພີ່ນ້ອງ ແມ່ນ້ຳຂອງຢູ່ຕ່ຳໆພຸ້ນ. ໝູ່ບ້ານນີ້ກໍບໍ່ມີໄຟຟ້າເຊັ່ນກັນ ບໍ່ມີໄຟຟ້າ. ມີບາງຫຼັງຄາເຮືອນເຫັນໂຊລາເຊວ. ໝູໝາເປັດໄກ່ເລາະເຕັມໝູ່ບ້ານພີ່ນ້ອງ. ບາງໂຕກໍນອນ ໂຕໝູໂດຍສະເພາະ. ໝູ່ບ້ານສູງຊັນແບບນີ້ ຍາມຝົນນີ້ອາດຈະມື່ນນະ. ອ້າວ ແຕ່ວ່າລົມເຢັນດີ. ເຮືອນຫຼັງນີ້ຖືວ່າຢາກວ່າໃຫຍ່ກວ່າໝູ່ພີ່ນ້ອງ. ຫຼັງຈາກໃຊ້ເວລາໄປເກືອບຊົ່ວໂມງໃນການທ່ຽວຊົມໝູ່ບ້ານແຫ່ງນີ້ ເຮົາກໍລ່ອງເຮືອຕໍ່ພີ່ນ້ອງ ເພາະວ່າໝູ່ບ້ານກໍຈະສູງແດ່ໜ້ອຍໜຶ່ງ ກໍໃຊ້ເວລາໄປເຕີບໜຶ່ງ ຍ່າງຂຶ້ນໄປເທິງພຸ້ນພີ່ນ້ອງ ເທິງພຸ້ນ ສູງພໍສົມຄວນ. ເຮົາຢູ່ໄກເບິ່ງນີ້ ແບບນີ້ເບິ່ງໄປຄືຊິບໍ່ສູງ ແຕ່ວ່າບັດຂຶ້ນໄປແທ້ໆສູງ ຊັນອີກ. ກະຢູ່ສູງໄວ້ ເພາະວ່າຊ່ວງລະດູຝົນແມ່ນ້ຳຂອງນີ້ຂຶ້ນສູງໆເລີຍ. ໄປຕໍ່ພີ່ນ້ອງ ລ່ອງໄປຕໍ່. ເຮົາໜ້າຈະບໍ່ມີເວລາແວ່ຕື່ມແລ້ວມື້ນີ້ ໜ້າຈະໄປຮອດປາກແບງເລີຍ ໜ້າຈະນັ່ງເຮືອ ຂີ່ເຮືອໄປຮອດປາກແບງເລີຍ. ຍັງມີໝູ່ບ້ານຫຼາຍແຫ່ງພີ່ນ້ອງ ຢູ່ລຽບຕາມແຄມແມ່ນ້ຳຂອງແບບນີ້. ເບິ່ງໝູ່ບ້ານແຫ່ງນີ້ກໍໜ້າຈະເປັນ ບ້ານຊົນເຜົ່າຂະມຸເຊັ່ນກັນ ເພາະວ່າເບິ່ງສະຕາຍແບບຂອງເຮືອນນີ້ ຖືວ່າເປັນບ້ານຊົນເຜົ່າຂະມຸ. ຖ້າເປັນຊົນເຜົ່າລາວລຸ່ມຈະມີວັດ ແລ້ວກໍຈະແຕກຕ່າງໄປອີກແບບ. ຖ້າເປັນຊົນເຜົ່າມົ້ງກໍຈະແຕກຕ່າງກັນ, ຊົນເຜົ່າມົ້ງຈະຕັ້ງຢູ່ຂີ້ດິນ. ເຮົາໜ້າຈະແວ່ຊົນເຜົ່າມົ້ງມື້ອື່ນເນາະພີ່ນ້ອງ, ອອກຈາກປາກແບງໄປ ເພາະວ່າມີບ້ານຊົນເຜົ່າມົ້ງ ເຮົາຈະແວ່. ອັນນີ້ເປັນໝູ່ບ້ານລາວລຸ່ມພີ່ນ້ອງ, ຈະເຫັນວັດຢູ່ທາງຫຼັງພຸ້ນ ແລ້ວກະບ້ານເຮືອນນີ້ກໍຈະແຕກຕ່າງກັນໜ້ອຍໜຶ່ງ. ສ່ວນໃຫຍ່ຊົນເຜົ່າລາວລຸ່ມນີ້ຈະເປັນບ້ານເກົ່າແກ່ແດ່ໜ້ອຍໜຶ່ງ, ສັງເກດແຕ່ກົກໝາກພ້າວ ເພິ່ນຈະປູກໝາກພ້າວ ແລ້ວໝາກພ້າວສ່ວນຊິໄດ້ສູງສ່ຳນັ້ນ ກະໃຊ້ເວລາຫຼາຍປີພໍສົມຄວນ. ມີໝູ່ບ້ານຫຼາຍທີ່ວ່າຍັງບໍ່ທັນມີເສັ້ນທາງ, ມີຖະໜົນຫົນທາງເຊື່ອມໄປຫາໝູ່ບ້ານ ແລ້ວກະຍັງບໍ່ມີນ້ຳປະປາ, ໄຟຟ້າຕ່າງໆ, ກະຍັງເປັນບ້ານທີ່ວ່າຍັງຫ່າງໄກສອກຫຼີກ. ຫຼັງຈາກເຮົາລ່ອງມາເລື້ອຍໆ ກໍມາຮອດເຂດນີ້ ເຫັນພູຜາສູງຊັນເລີຍພີ່ນ້ອງ. ທາງໜ້າພຸ້ນ ຖືວ່າສູງເລີຍ ເຢັນຈ້ວຍເລີຍພີ່ນ້ອງເອີຍ ມາຮອດເຂດນີ້. ເພາະວ່າເຂດນີ້ຍັງເປັນເຂດພູຜາທີ່ວ່າສູງຊັນ, ຍັງມີປ່າໄມ້ທີ່ອຸດົມສົມບູນ ກໍເລີຍວ່າເຢັນແດ່. ທຳອິດມື້ນີ້ເຮົາວ່າຊິບໍ່ແວ່ຕື່ມ, ວ່າຊິໄປໃຫ້ມັນຮອດປາກແບງເລີຍ, ແຕ່ວ່າເວລາຍັງຫຼາຍ ແລ້ວກະເຫັນປະຊາຊົນຢູ່ທາງໜ້າພຸ້ນ ເພິ່ນຄືວ່າຊອກຄຳ ຫຼືວ່າເອີ້ນຈັ່ງໃດ ປັ້ນຄຳອະພີ່ນ້ອງ, ລອງລົງໄປເບິ່ງເນາະ. ເງິນຄຳຕາບໍ່ເຫັນເນາະ, ບາງເທື່ອມີເປັນຕ່ອນຢູ່ໃນອັນນ່າ ດອນຊາຍນີ້ກໍວ່າໄດ້ນັ້ນ. ເຄີຍເຈີບໍ່? ມີຄົນເຄີຍເຈີ ຈຳດ່ານມີອູເປັນຕົ້ນເນາະ. ບ່ອນຫຼາຍກໍມີຫຼາຍເທົ່າໃດ ນົກໄດ້ດ່ານ. ໄປຕັກມາແລ້ວກໍຈະມາລ້າງໃສ່ແບບນີ້ເນາະ. ເອົາໝາກຫີນອອກ ເອົາໝາກຫີນໃຫຍ່ອອກ, ຈົ່ງແຕ່ຄຳລອດລົງໄປພື້ນພຸ້ນເນາະ. ເພາະວ່າຄຳມັນຈະໜັກກ້ອນຫີນເດ້ແມ່ນບໍ່? ຄຳມັນໜັກກວ່າ. ມັນຈະຈົມໄປຢູ່ພື້ນ. ເຫັນບໍ່? ເຫັນຄຳບໍ່? ມີບໍ່? ມີບໍ່? ເປັນຕ່ອນອອກມາຈັກສອງສາມຕ່ອນໜຶ່ງພໍແລ້ວເນາະ. ຢືນຢູ່ລ້າໆ ຊິກໍບໍ່ຫຼາຍ ກໍໄດ້ໂງນສ່ຳນີ້ເນາະ, ໄດ້ໂງນສ່ຳນີ້ກໍເອົາແລ້ວນະເນາະ. ຄັນໄດ້ແບບນັ້ນແລ້ວແມ່ນລວຍລະ. ລະວັງເດ້ ອັນນ່າ ເຈົ້ານະໄປຄ່ອມໝໍ້ ອັນນ່າ ໝໍ້ຄຳເດ້ ຂ້າງຫັ້ນນະ. ໂອ້ ອອກເປັນສີເຫຼືອງໆຢູ່ເລີຍ. ໂອ້ຍ ນີ້ໆໆ ຈຸກລຸກໄປນຸ່ງກລາງກະຕື່ນ ເຫັນແທ້ໆ. ໂອ້ ຄຳເດ້ນີ້ນະ ຄຳ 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 ພີ່ນ້ອງ ຕ່ອນບັກໃຫຍ່. ໂອ້ ໝານແລ້ວມື້ນີ້ນະ. ເຫັນບໍ່ ສີເຫຼືອງໆນີ້ແມ່ນຄຳແລ້ວນີ້ນະ. ໂອ້ ເຮົາກໍບໍ່ໄປຫາເອງ ເຮົາມາຫາຄຳ. ອັນເອົາຄືບາ ມີນ້ຳບາແຍກຈັບອອກຕື່ມແມ່ນບໍ່ນີ້? ແລ້ວກໍເອົາໄປຈູດໄປເຜົາ. ໂອ້ ເປັນຕ່ອນເລີຍເນາະ. ໄດ້ມື້ໜຶ່ງສ່ຳເມັດເຂົ້າສານນີ້ກໍພໍແລ້ວເນາະ. ໄດ້ອະ ສ່ຳເມັດເຂົ້າສານ ໄດ້ຢູ່ຕິ ປາ ພູນທາງ ພູນໄວ ພູນລຸ່ມມັນນັ້ນກະ. ບາດນີ້ເຮົາໄປຕໍ່ພີ່ນ້ອງ ລ່ອງໄປຕໍ່. ອອກຈາກນີ້ໄປ ຖືວ່າບໍ່ມີເວລາແວ່ຕື່ມແລ້ວພີ່ນ້ອງ, ໜ້າຈະໄປຮອດປາກແບງເລີຍ. ເຮືອໄວໄປໄວເລີຍເນາະພີ່ນ້ອງ ແວັບບາດໜຶ່ງ. ຖ້າທ່ານໃດແບບຮີບຟ້າວໜ້ອຍໜຶ່ງແດ່ເນາະ ຢາກໄປຮອດໄວໆ ກໍຈະນັ່ງເຮືອໄວແບບນີ້ໄປ. ຂົວຂ້າມຈາກຝັ່ງນີ້ໄປຫາອີກຝັ່ງ, ສາມາດຂ້າມແມ່ນ້ຳຂອງນີ້ໄປອີກຝັ່ງ ແລ້ວກະໄປຮອດເຂດເມືອງເງິນພຸ້ນແຫຼະພີ່ນ້ອງ, ຫົງສາເມືອງເງິນ ແລ້ວກະຂ້າມໄປຝັ່ງໄທ ຈັງຫວັດນ່ານ. ໃນທີ່ສຸດເຮົາກະມາຮອດປາກແບງພີ່ນ້ອງເອີຍ. ປາກແບງ ທີ່ເຫັນຢູ່ເທິງພູພຸ້ນເປັນຫຼັງໆ ເປັນຕຶກໆ ຢູ່ເທິງພຸ້ນເປັນໂຮງແຮມ. ອັນນັ້ນແມ່ນໂຮງແຮມເລີແກຣນປາກແບງ ຢູ່ຈອມພູເລີຍ. ລະບ້ານປາກແບງຢູ່ທາງໜ້າພຸ້ນພີ່ນ້ອງ ບ້ານປາກແບງ ເມືອງປາກແບງ ແຂວງອຸດົມໄຊ. ຈຸດນີ້ເປັນຈຸດລະຫວ່າງທາງທີ່ວ່ານັກທ່ອງທ່ຽວແວ່ ບໍ່ວ່າຈະເດີນທາງມາແຕ່ຫຼວງພະບາງ ຈະຂຶ້ນໄປຫ້ວຍຊາຍ ຫຼືວ່າຊາຍແດນລາວໄທ ກໍຈະມາແວ່ນອນຢູ່ທີ່ນີ້ ຫຼືວ່າລ່ອງມາຈາກຫ້ວຍຊາຍ ຫຼືຊາຍແດນລາວໄທ ກໍຈະມາແວະນອນຢູ່ທີ່ນີ້ ຄືປາກແບງນັ້ນເອງພີ່ນ້ອງ. ສຳລັບມື້ນີ້ເຮົາກໍຈະນອນຢູ່ທີ່ນີ້ ແລ້ວຫຼັງຈາກນັ້ນຕື່ນເຊົ້າມື້ອື່ນ ເຮົາກໍຈະລ່ອງໄປຕໍ່ພີ່ນ້ອງ. ສຳລັບມື້ນີ້ກໍຊິຂໍພັກກ່ອນເນາະພີ່ນ້ອງເນາະ. ສະນັ້ນເຈີກັນມື້ອື່ນຕອນເຊົ້າ. ມື້ນີ້ຂໍພັກຜ່ອນກ່ອນພີ່ນ້ອງເອີຍ. ຫຼັງຈາກຜ່ານໄປ 5 ຊົ່ວໂມງກວ່າເນາະ ລ່ອງຈາກບ້ານຫ້ວຍໂມງມາຫາປາກແບງນັ້ນເອງ. ມື້ອື່ນເຮົາຈະໄປນອນຢູ່ດອນຊາຍພີ່ນ້ອງ. ເຮົາຈະລ່ອງອອກຈາກປາກແບງ ແລ້ວໄປນອນຢູ່ລະຫວ່າງທາງ ໜ້າຈະເປັນດອນຊາຍ. ໂອເຄ ສຳລັບມື້ນີ້ຈົບໄວ້ພຽງສ່ຳນີ້ ເຈີກັນມື້ອື່ນເຊົ້າພີ່ນ້ອງ. ສະບາຍດີຕອນເຊົ້າຂອງມື້ທີສາມ ກັບການລ່ອງເຮືອຈາກຫ້ວຍຊາຍໄປຫານະຄອນຫຼວງວຽງຈັນພີ່ນ້ອງ. ຕອນນີ້ອຸ່ນໃຈຢູ່ທີ່ທ່າເຮືອປາກແບງນັ້ນເອງ ກຳລັງຈະລົງໄປທີ່ເຮືອ ແລ້ວກະເລີ່ມເດີນທາງຕໍ່ ລ່ອງແມ່ນ້ຳຂອງໄປເລື້ອຍໆພີ່ນ້ອງ. ຕອນນີ້ກະ 8 ໂມງເຊົ້າ 8 ໂມງເຊົ້າ. ຕອນນີ້ນັກທ່ອງທ່ຽວກຳລັງລົງເຮືອກັນ ເພາະວ່າກະມີຫຼາຍລຳພໍສົມຄວນ ບໍ່ວ່າຈະລ່ອງຈາກນີ້ໄປຫາຫຼວງພະບາງ ຫຼືວ່າຂຶ້ນໄປຫາຫ້ວຍຊາຍ ຫຼືວ່າຊາຍແດນລາວໄທນັ້ນເອງ. ເຮືອທີ່ເຫັນຢູ່ທາງໜ້ານີ້ມີນັກທ່ອງທ່ຽວເຕັມເລີຍພີ່ນ້ອງ ຜູ້ໂດຍສານເຕັມແໜ້ນເລີຍ. ອັນນີ້ເປັນເຮືອຄິວ ເຮືອໂດຍສານ ຈະລ່ອງໄປທີ່ຫຼວງພະບາງ. ມື້ວານນີ້ລ່ອງມາແຕ່ຫ້ວຍຊາຍ ສ່ວນໃຫຍ່ນັກທ່ອງທ່ຽວກໍຂ້າມມາແຕ່ຝັ່ງໄທ ແລ້ວກະລ່ອງມານອນປາກແບງກ່ອນຈະໄປຫຼວງພະບາງນັ້ນເອງ. ຖືວ່າເຕັມເຮືອລຳນີ້ ຮັບຜູ້ໂດຍສານໄດ້ 100 ກວ່າຄົນພີ່ນ້ອງ. ເຮືອໂດຍສານເລີ່ມອອກແລ້ວ ເຮືອໂດຍສານເລີ່ມອອກແລ້ວພີ່ນ້ອງ. ກະຈະໃຊ້ເວລາຫຼາຍພໍສົມຄວນ ລ່ອງຈາກນີ້ໄປຫາຫຼວງພະບາງ ພາຍໃນມື້ດຽວເກີນ 7-8 ຊົ່ວໂມງ 8 ຊົ່ວໂມງ ຢ່າງໜ້ອຍຢ່າງຕ່ຳ 8 ຊົ່ວໂມງ. ແຕ່ວ່າສຳລັບຂ້າພະເຈົ້າເອງ ສຳລັບເຮົາແລ້ວຈະໃຊ້ເວລາ 2 ວັນອອກຈາກນີ້ໄປຫາຫຼວງພະບາງ. ຕອນນີ້ເຮືອເຮົາກະເລີ່ມອອກແລ້ວພີ່ນ້ອງ ເລີ່ມອອກຈາກທ່າເຮືອປາກແບງ. ເຮົາຈະໃຊ້ເວລາ ມື້ນີ້ເຮົາຈະໃຊ້ເວລາຄາດວ່າປະມານ 4 ເຖິງ 5 ຊົ່ວໂມງ. ຫຼັງຈາກນັ້ນກໍຈະພັກ ແລ້ວ ແຕ່ວ່າເຮົາຈະແວ່ຕາມທາງ. ເປົ້າໝາຍຂອງເຮົາມື້ນີ້ຈະແວ່ບ້ານຊົນເຜົ່າມົ້ງ. ລອງໄປເບິ່ງນຳກັນວ່າຈະສວຍງາມສ່ຳໃດພີ່ນ້ອງ ວ່າຈະເປັນຈັ່ງໃດ. ທີ່ເຫັນຢູ່ເທິງພຸ້ນເປັນບ້ານປາກແບງນັ້ນເອງ ບ່ອນທີ່ເຮົານອນມື້ຄືນນີ້. ນັກທ່ອງທ່ຽວເຕັມເລີຍມື້ຄ່ຳພີ່ນ້ອງ ມື້ຄືນນະ. ແຕ່ວ່າຕອນເຊົ້ານີ້ກໍພາກັນໜີໝົດ ເພາະວ່າທຸກຄົນຕ້ອງເດີນທາງຕໍ່ ເປັນສະຖານທີ່ແວະນອນຄ້າງຄືນ. ໄປເບິ່ງບັນຍາກາດມື້ນີ້ວ່າຈະເປັນຈັ່ງໃດ. ບ້ານພັກກະມີຫຼາຍສົມຄວນພີ່ນ້ອງ, ບ້ານພັກລາຄາແບບປະຢັດປະຢັດ ແຕ່ໂຮງແຮມແບບລາຄາແພງ ລະກະຫຼູພໍສົມຄວນກະມີເນາະ, ລະດັບສາມສີ່ດາວ ຫ້າດາວພີ່ນ້ອງ. ໃນການລ່ອງເຮືອເຮົາວັນທີສາມມື້ນີ້ ອາກາດກະຍັງຄືເກົ່າພີ່ນ້ອງ. ຕອນເຊົ້າໆແບບນີ້ກະຈະມີຄວັນ ເປັນມົວໆໜ້ອຍໜຶ່ງ ບໍ່ແຈ້ງປານໃດ, ແຕ່ວ່າກະຮູ້ສຶກວ່າອາກາດຈະອຸ່ນຂຶ້ນໜ້ອຍໜຶ່ງ ທຽບໃສ່ 2 ວັນກ່ອນ. ແດດເລີ່ມອອກມາລະ ເພາະວ່າມື້ວານມື້ກ່ອນແດດບໍ່ແຮງປານໃດ. ຕອນນີ້ເລີ່ມມີແດດອອກມາໜ້ອຍໜຶ່ງ ກໍຮູ້ສຶກວ່າອຸ່ນໆມາພີ່ນ້ອງ. ລົມກໍນ້ອຍລົງເນາະ, ລົມ ບໍ່ມີລົມແຮງຄືສອງສາມມື້ກ່ອນ. ງຽບເລີຍ ສອງຟາກຝັ່ງແມ່ນ້ຳຂອງ ພີ່ນ້ອງ ຖືວ່າງຽບສະຫງົບ. ດົນໆໄດ້ກໍຈະມີເຮືອ ກໍຈະເຈີເຮືອຂຶ້ນລ່ອງ. ໝູ່ບ້ານຢູ່ເທິງພູພີ່ນ້ອງ. ໝູ່ບ້ານ ກໍຈະມີໝູ່ບ້ານແບບນີ້ເກືອບວ່າຕະຫຼອດທາງທີ່ເຮົາລ່ອງມາ ເປັນມື້ທີສາມ ເປັນວັນທີສາມແລ້ວ ແຕ່ເຮົາອາດຈະບໍ່ມີເວລາແວ່ຫຼາຍປານນັ້ນ. ມື້ນີ້ແຜນໜ້າຈະແວ່ໝູ່ບ້ານໜຶ່ງລະຫວ່າງທາງ ແລ້ວເຮົາຈະໄປນອນຢູ່ຈຸດໃດນັ້ນຍັງບໍ່ທັນແນ່ໃຈ ກໍອາດຈະເລືອກດອນຊາຍ ຈຸດທີ່ວ່າເໝາະສົມຫັ້ນແຫຼະ. ເມື່ອກີ້ນີ້ໝູ່ບ້ານຢູ່ຝັ່ງນັ້ນ ຂ້າມມາຝັ່ງນີ້ກໍມີອີກໝູ່ບ້ານນ້ອຍໆໜຶ່ງ ຢູ່ຕີນພູຜາ ຢູ່ຕີນພູເຂົາ ເປັນບ້ານ ຮູ້ສຶກວ່າບ້ານນ້ອຍໆ ພີ່ນ້ອງ ບໍ່ມີທາງລົດ ບໍ່ມີໄຟຟ້າ ສ່ວນໃຫຍ່ກໍຈະໃຊ້ນ້ຳ ຈະມີນ້ຳຫ້ວຍ ເຂົາເຈົ້າຈະຕັ້ງບ້ານຕິດໆກັບນ້ຳຫ້ວຍນ້ອຍທີ່ວ່າມີນ້ຳສະອາດ ສາມາດໃຊ້ສຳລັບດື່ມກໍໄດ້ເຊັ່ນກັນ ເພາະວ່າກ່ອນຈະດື່ມ ສ່ວນໃຫຍ່ເພິ່ນກໍຈະຕົ້ມກ່ອນ ເພາະວ່າແມ່ນ້ຳຂອງນີ້ອາດຈະບໍ່ເໝາະສຳລັບໃນການດື່ມ. ຫຼັງຈາກເຮົາລ່ອງອອກຈາກປາກແບງມາເກືອບໄດ້ 2 ຊົ່ວໂມງກວ່າພີ່ນ້ອງ ຕອນນີ້ໄດ້ 2 ຊົ່ວໂມງກວ່າ ໜ້າຈະຮອດເຂດໝູ່ບ້ານເຮົາຊິແວ່ລະ. ຈະເປັນບ້ານຊື່ວ່າບ້ານຄົກແອກ. ບ້ານຄົກແອກນີ້ກະຈະເປັນບ້ານປະສົມ ແຕ່ວ່າອຸ່ນໃຈເຄີຍແວ່ແຕ່ກ່ອນດົນແລ້ວ. ອຸ່ນໃຈໝັ້ນໃຈວ່າມີຊົນເຜົ່າມົ້ງຢູ່ນຳ ແຕ່ບໍ່ແນ່ໃຈວ່າຈະມີເຜົ່າອື່ນໆຢູ່ນຳຫຼາຍປານໃດ. ດຽວເຮົາລອງຂຶ້ນໄປ ລອງໄປຖາມຊາວບ້ານເບິ່ງວ່າຈະເປັນໝູ່ບ້ານໃຫຍ່ຂະໜາດໃດພີ່ນ້ອງ. ທາງໜ້ານັ້ນເລີຍເນາະ ດອນຊາຍຢູ່ທາງໜ້າ ເຮົາຈະທຽບທ່ານີ້ ແລ້ວກໍຈະຍ່າງຂຶ້ນໄປໝູ່ບ້ານ. ຫຼັງຈາກນັ້ນກໍຈະລ່ອງຕໍ່ ແລ້ວກໍຈະກິນເຂົ້າສວຍຢູ່ເຮືອ. ໝູ່ບ້ານນີ້ຈະບໍ່ຢູ່ສູງປານໃດ ຈະບໍ່ສູງ ແຕ່ວ່າຍ່າງໄກພໍສົມຄວນຈາກທ່ານ້ຳຂຶ້ນມາພີ່ນ້ອງ. ຕອນນີ້ເຮົາເລີ່ມເຂົ້າມາຮອດໝູ່ບ້ານແລ້ວ ແຕ່ກະໝູ່ບ້ານກະງຽບຄືໝູ່ບ້ານທີ່ເຮົາແວ່ຜ່ານມາພີ່ນ້ອງ ຄ້າຍໆກັບວ່າບໍ່ມີຄົນ. ໜ້າຈະແມ່ນຊ່ວງລະດູການເຮັດໄຮ່ເຮັດສວນ ປະຊາຊົນກໍຈະໄປຢູ່ໄຮ່ນາຮົ້ວສວນ. ໂອ້ ແຕ່ວ່າເຫັນຢູ່ທາງໜ້າພຸ້ນມີຄົນຢູ່ພີ່ນ້ອງ. ບ້ານນີ້ແມ່ນບ້ານຫຍັງເກາະ ຊື່ບ້ານ? ບ້ານຄົກແອກ. ອໍ ບ້ານຄົກແອກ. ໂດຍ ມີອັນນ່າ ມີແຕ່ມົ້ງເຮົາອະ ຫຼືວ່າມີຄົນ ມີຄົນລາວ ຄົນກົມມູນ ມີ ອໍ ຄົນລາວສູງເຮົາເດ້ ມີສາມປະເພດ. ຖືວ່າປົນກັນເນາະ. ໂດຍ ບ້ານໃຫຍ່ສົມຄວນອະ ມີຫຼາຍ 200 ປາຍ 200 ປາຍຄອບຄົວ. ໂດຍ ໂອ້ ບ້ານໃຫຍ່ເຕີບເນາະ. ປ້າ ພີ່ນ້ອງ ຄືເວົ້າແທ້ເນາະ ບ້ານໃຫຍ່ພໍສົມຄວນ 200 ກວ່າຄອບຄົວພີ່ນ້ອງ ຈະປະສົມ ມີຊົນເຜົ່າລາວລຸ່ມ ຂະມຸ ແລ້ວກະມີຊົນເຜົ່າມົ້ງ ແຕ່ວ່າໂຊນນີ້ຈະເປັນໂຊນຊົນເຜົ່າມົ້ງ. ເຮືອນຊານບ້ານຊ່ອງກະປ່ຽນໄປຫຼາຍພີ່ນ້ອງ ກະເຫັນຢູ່ບາງຫຼັງກະຈະເປັນແບບນີ້ ກະເປັນເຮືອນແບບດັ້ງເດີມແບບນີ້ ແຕ່ວ່າສ່ວນໃຫຍ່ກະຈະປ່ຽນໄປເປັນເຮືອນແບບໃໝ່ລະ. ກັບຫຼັງນີ້ກໍເຊັ່ນດຽວກັນພີ່ນ້ອງ ສວຍງາມ ຫຼັງຄາມຸງຫຍ້າ ບາງເທື່ອກໍຈະເປັນຝາໄມ້ໄຜ່ ແຕ່ວ່າອັນນີ້ເປັນຝາໄມ້ແປ້ນ ກໍຖືວ່າສວຍງາມ ແຕ່ວ່າຫຼາຍຫຼັງຄາເຮືອນກໍປ່ຽນໄປຫຼາຍລະ ປະຊາຊົນກໍງຽບໆ ກໍຄືອຸ່ນໃຈເວົ້າໄປ ສ່ວນໃຫຍ່ກໍຈະຢູ່ຮົ້ວຢູ່ສວນພີ່ນ້ອງ ເຫຼືອແຕ່ເດັກນ້ອຍກັບຜູ້ເຖົ້າເນາະ ຢູ່ບ້ານ. ຫຼັງຈາກເຮົາໃຊ້ເວລາຢູ່ບ້ານຄົກແອກໄປກະຫຼາຍນາທີພໍສົມຄວນພີ່ນ້ອງ ເກືອບຊົ່ວໂມງໜຶ່ງ ເພາະວ່າເປັນໝູ່ບ້ານທີ່ໃຫຍ່ ອຸ່ນໃຈຖ່າຍເອົາແຕ່ບາງສ່ວນ ເພາະວ່າບໍ່ສະນັ້ນວິດີໂອເຮົາຈະຍາວເກີນໄປ. ກະຍັງມີອີກຫຼາຍໝູ່ບ້ານພີ່ນ້ອງ ເຂດນີ້ ຄືຕົວຢ່າງໝູ່ບ້ານທາງໜ້າພຸ້ນ ທີ່ເຫັນຢູ່ທາງໜ້າພຸ້ນ ແຕ່ວ່າຫຼັງຄາຄືວ່າໃໝ່ໆ ຄືວ່າເພິ່ນຍ້າຍມາຢູ່ໃໝ່ບໍພີ່ນ້ອງ. ແຕ່ກະເຫັນຂັ້ນໄດຂຶ້ນໄປໝູ່ບ້ານນີ້ກະເປັນຂັ້ນໄດເກົ່າ ຂັ້ນໄດຊີມັງເນາະ ກະໜ້າຈະມີຢູ່ທາງໃນພຸ້ນແຫຼະພີ່ນ້ອງ. ອັນທີ່ເຫັນຢູ່ທາງໜ້ານີ້ຈະເປັນ ໜ້າຈະຕັ້ງໃໝ່. ກະມີອີກຫຼາຍໝູ່ບ້ານທີ່ວ່າໜ້າສົນໃຈ ທີ່ເປັນຕາທ່ຽວເປັນຕາຊົມ ແຕ່ວ່າເວລາເຮົາບໍ່ພໍຊິເບິ່ງຫຼາຍກວ່ານັ້ນ. ແລ້ວທີ່ເຫັນຢູ່ທາງໜ້າພຸ້ນ ຢູ່ແຄມນ້ຳ ຢູ່ນ້ຳຂອງເລີຍແຫຼະພີ່ນ້ອງ ອັນນັ້ນຈະເປັນເຄື່ອງດູດຄຳ. ຜ່ານມາສອງສາມວັນ ເຮົາກະເຫັນຫຼາຍຈຸດຢູ່ເນາະ. ປາ ພີ່ນ້ອງ ແມ່ນ້ຳຂອງຊ່ວງນີ້ກໍບໍ່ເຖິງວ່າແຫ້ງແບບຜິດປົກກະຕິ ແຕ່ວ່າເປັນຊ່ວງລະດູແລ້ງ ປົກກະຕິກໍຈະແຫ້ງແບບນີ້ຢູ່ແລ້ວ. ເພາະວ່າອຸ່ນໃຈມາຄັ້ງລ່າສຸດກໍຄືຊ່ວງລະດູຝົນທີ່ຜ່ານມາ ກໍຄືປີກາຍພຸ້ນລະພີ່ນ້ອງເອີຍ. ນ້ຳນີ້ຖ້ວມໝົດ ຫີນທີ່ວ່າຢູ່ຕາມແຄມນ້ຳກາງນ້ຳ ບໍ່ເຫັນຫີນເລີຍ. ຖືວ່າເປັນແມ່ນ້ຳໃຫຍ່ທີ່ວ່າຜ່ານ ຂີ່ເຮືອຜ່ານໄປແບບສະດວກສະບາຍເລີຍ. ແຕ່ວ່າມາຊ່ວງລະດູແລ້ງແບບນີ້ ໂອ້ຍ ມີຫີນຫຼາຍໆ ເປັນຕາສຽວນຳພີ່ນ້ອງ. ຄັນຖ້າກັບຕັນບໍ່ເກັ່ງແທ້ໆ ບໍ່ຮູ້ທາງນີ້ອັນຕະລາຍເນາະ. ຫຼັງຈາກຜ່ານໄປ 5 ຊົ່ວໂມງກວ່າພີ່ນ້ອງ ລວມທັງແວ່ໝູ່ບ້ານກໍເກືອບ 6 ຊົ່ວໂມງ ເຮົາມາຮອດຈຸດທີ່ເຮົາຈະພັກມື້ນີ້ແລ້ວພີ່ນ້ອງເອີຍ. ຢູ່ຈຸດນີ້ເລີຍ ເພາະວ່າເປັນດອນຊາຍ ຢາກວ່າງາມ ແລ້ວກໍເໝາະສົມສຳລັບການຕັ້ງແຄມນອນເນາະ. ແລ້ວມີພູຢູ່ພຸ້ນພີ່ນ້ອງ ວິວງາມເລີຍ. ເຮົາຈະຂໍພັກຢູ່ນີ້ມື້ນີ້ ຂໍພັກຢູ່ ແລ້ວກໍໃກ້ໆກັບໝູ່ບ້ານອີກ ຢູ່ເທິງນີ້ ມີໝູ່ບ້ານຊື່ວ່າໝູ່ບ້ານຫາດຂາມ ຢູ່ເທິງນີ້ເລີຍເນາະ. ຮອດແລ້ວ ຮອດແລ້ວ ຈຸດພັກຜ່ອນ ຈຸດນີ້ຖືວ່າເໝາະສົມເລີຍ ເໝາະສົມເລີຍ ສວຍງາມ ໃກ້ກັບໝູ່ບ້ານ. ບໍ່ແນ່ໃຈວ່າໝູ່ບ້ານເທິງນີ້ມີໄຟຟ້ານ້ຳປະປາບໍ່ ແຕ່ວ່າເຮົາຈະນອນ ຈະບໍ່ໄດ້ຢູ່ທ່າໝູ່ບ້ານ ຈະຢູ່ໄກອອກຈາກໝູ່ບ້ານມາໜ້ອຍໜຶ່ງ. ແຕ່ກໍມີສວນໝາກຖົ່ວດິນຢູ່ດອນຊາຍນີ້. ວ້າວ ພີ່ນ້ອງ ວິວງາມເລີຍ. ມື້ນີ້ເຮົາຈະຄົວກິນ ມື້ນີ້ເຮົາຈະຕັ້ງແຄມ ຕັ້ງເຕັນ ແລ້ວກໍຈະຄົວກິນຢູ່ດອນຊາຍນີ້ເລີຍ ສຳລັບອາຫານແລງຂອງມື້ນີ້. ວ້າວ ສວຍງາມຈຸດນີ້ພີ່ນ້ອງ ສວຍງາມ. ກະມີ ໜ້າຈະເປັນໝູ່ບ້ານຢູ່ໃຕ້ພຸ້ນຕື່ມ ຢູ່ໃຕ້ພຸ້ນ ຢູ່ອີກຝັ່ງ ແຕ່ວ່າຝັ່ງນີ້ກະມີໝູ່ບ້ານຕື່ມ. ຫຼັງຈາກຕາເວັນຕົກດິນ ເຮົາກະເລີ່ມຄົວກິນ. ຕອນນີ້ມີໜ້າທີ່ໃຜໜ້າທີ່ລາວພີ່ນ້ອງ. ໜ້າທີ່ອຸ່ນໃຈກໍຄືຕົ້ມໝາກຖົ່ວດິນ. ເມື່ອກີ້ຊື້ໝາກຖົ່ວດິນນຳປະຊາຊົນ ແລ້ວກໍເອົາມາຕົ້ມ ເພາະວ່າໝາກຖົ່ວດິນເພິ່ນປູກຢູ່ດອນຊາຍນີ້ເລີຍ ເອົາແບບສົດໆ ພີ່ນ້ອງ. ແລ້ວກໍມີອາຫານຫຼາຍຢ່າງຢູ່. ແມ່ຄົວຂອງເຮົາກໍສອນຄົວກິນ ສອນວິທີຄົວກິນໃຫ້ລູກຄ້າຂອງເຮົາພີ່ນ້ອງ. ນີ້ຄືລູກຄ້າຂອງອຸ່ນໃຈເນາະ. ວ້າວ ສອນຄົວເອາະຫຼາມ. ເອົາ ບໍ່ແມ່ນເອາະຫຼາມພີ່ນ້ອງ ບໍ່ແມ່ນເອາະຫຼາມ ອັນນີ້ຈະເປັນຕົ້ມຍຳເນາະ. ອາຫານແລງຂອງມື້ນີ້. ເອົາ ພີ່ນ້ອງ ຫຼັງຈາກຄົວກິນແລ້ວ ເຮົາກໍຈະກິນເຂົ້າແລງ ຫຼັງຈາກນັ້ນກໍຈະຂໍລາໄປນອນກ່ອນ ສຳລັບມື້ນີ້. ເຈີກັນມື້ອື່ນຕອນເຊົ້າພີ່ນ້ອງ. ສະບາຍດີຕອນເຊົ້າຂອງມື້ທີສີ່ ກັບການລ່ອງເຮືອແມ່ນ້ຳຂອງ. ບັນຍາກາດໄດ້ເລີຍ ຕື່ນແຕ່ເຊົ້າໆ ໄດ້ຍິນສຽງນົກສຽງໜູຮ້ອງພີ່ນ້ອງເອີຍ. ນົກນີ້ຕື່ນເຊົ້າໆ ແລ້ວກະມີຊາວບ້ານສ່ວນໜຶ່ງ ເພິ່ນໜ້າຈະໄປວຽກໄປງານ ໄປຮົ້ວໄປສວນແຫຼະພີ່ນ້ອງ ຕື່ນແຕ່ເຊົ້າ ຂີ່ເຮືອລ່ອງແມ່ນ້ຳຂອງໄປ. ສັງເກດເບິ່ງວ່ານ້ຳນີ້ຂຶ້ນມາພີ່ນ້ອງ. ມື້ວານນີ້ຕອນຄ່ຳອຸ່ນໃຈຕັ້ງເຕັນຢູ່ສູງພໍສົມຄວນ ແຕ່ວ່າເບິ່ງຕອນນີ້ນ້ຳຂຶ້ນມາປຽກເລີຍ ເກືອບຮອດເຕັນ. ວ່າໄປເບິ່ງທາງນີ້ ມື້ວານນີ້ໄດ້ຍິນສຽງ ຕອນຄືນໄດ້ຍິນສຽງນ້ຳ ໜ້າຈະແມ່ນນ້ຳຕີຕາຝັ່ງ ແລ້ວຕາຝັ່ງເກື່ອນລົງພີ່ນ້ອງ ໄດ້ຍິນສຽງຕຸ່ມຕ່ຳຕຸ່ມຕ່ຳຢູ່. ໂອ້ ແມ່ນແທ້ໆ ສັງເກດເບິ່ງແຕ່ຕົ້ນຖົ່ວດິນເນາະ ຕົ້ນໝາກຖົ່ວດິນ ມື້ວານນີ້ຍັງບໍ່ຮອດສວນໝາກຖົ່ວດິນ ແຕ່ວ່າຕອນນີ້ໄປຫຼາຍພໍສົມຄວນ. ດີແຕ່ບໍ່ຮອດເຕັນເນາະ ຄັນບໍ່ຊັ້ນນີ້ກໍນອນຢູ່ນ້ຳພຸ້ນລະ. ແຄມນ້ຳເປັນດອນຊາຍແບບນີ້ ເປັນດິນຊາຍເປື່ອຍໆ ພີ່ນ້ອງ ເບິ່ງນ້ຳຕີໜ້ອຍໜຶ່ງກໍລົງແບບນີ້. ໂອ້ ຂຶ້ນມາຫຼາຍພໍສົມຄວນ ສັງເກດເບິ່ງແຕ່ເຕັນ ແລ້ວກໍເຕົາໄຟເນາະ. ຕອນນີ້ເຮົາອອກເດີນທາງແລ້ວພີ່ນ້ອງ ຕອນນີ້ເຮົາອອກເດີນທາງແລ້ວ. ຂໍຈິບກາເຟລ່ອງແມ່ນ້ຳຂອງໄປ. ມື້ເຊົ້ານີ້ເຮົາຕັດສິນໃຈບໍ່ຂຶ້ນໄປບ້ານ ເພາະວ່າມັນຢູ່ໄກຈາກຈຸດທີ່ເຮົານອນພໍສົມຄວນ ກໍເລີຍວ່າບໍ່ຂຶ້ນໄປ. ເຮົາຈະລ່ອງໄປຫຼວງພະບາງມື້ນີ້ ເປົ້າໝາຍກໍຄືຫຼວງພະບາງ. ມື້ນີ້ຕາມແຜນຂອງເຮົາ ເຮົາຈະໃຫ້ໄປຮອດຫຼວງພະບາງເຊົ້າໜ້ອຍໜຶ່ງ ເພາະວ່າເຮົາຈະໄດ້ມີເວລາພັກຜ່ອນຕື່ມ ແລ້ວກະທ່ຽວຊົມຕົວເມືອງຫຼວງພະບາງ ກ່ອນຈະອອກເດີນທາງຕໍ່ໄປໃນມື້ອື່ນພີ່ນ້ອງ. ເຮືອທີ່ເຫັນນີ້ກະຂຶ້ນມາແຕ່ຫຼວງພະບາງ ຂຶ້ນມາແຕ່ຫຼວງພະບາງ ແຕ່ກະບໍ່ເຫັນຜູ້ໂດຍສານ ໜ້າຈະຂຶ້ນໄປຮັບນັກທ່ອງທ່ຽວ ຫຼືວ່າຜູ້ໂດຍສານຢູ່ທີ່ຫ້ວຍຊາຍ ຫຼືວ່າຊາຍແດນລາວໄທພຸ້ນລະພີ່ນ້ອງ. ໝູ່ບ້ານກໍຍັງເຊັ່ນເກົ່າເຊັ່ນເດີມ ມີຫຼາຍພີ່ນ້ອງ ລຽບຕາມແມ່ນ້ຳ. ໝູ່ບ້ານນີ້ສັງເກດວ່າເປັນໝູ່ບ້ານໃຫຍ່ພໍສົມຄວນ ແລ້ວກໍບ້ານເຮືອນນີ້ຕິດກັນ. ເບິ່ງໄປພຸ້ນພີ່ນ້ອງ ຂຶ້ນໄປສູງພໍສົມຄວນ. ມື້ນີ້ເຮົາຈະບໍ່ແວ່ໝູ່ບ້ານເຂດນີ້ ບາງທີເຮົາອາດຈະໄປແວ່ຢູ່ໃກ້ໆຫຼວງພະບາງເນາະ ເບິ່ງຕາມເວລາພີ່ນ້ອງ ເບິ່ງຕາມເວລາວ່າເວລາເຮົາຍັງຫຼາຍສ່ຳໃດ. ແຕ່ເຮົາກໍເພີນໄປຄືເກົ່າ ເຮົາຈະບໍ່ແລ່ນໄວ ຈະຄ່ອຍໆໄປແບບເພີນໆ. ເລີ່ມເຫັນເຮືອຫຼາຍຂຶ້ນ ມາເຂດນີ້ກະໃກ້ກັບຕົວເມືອງ ໃກ້ກັບບ້ານໃຫຍ່. ອອກຈາກນີ້ໄປກໍຈະເປັນໝູ່ບ້ານ ສ່ວນໃຫຍ່ກໍຈະເປັນໝູ່ບ້ານເກົ່າ ໝູ່ບ້ານແກ່ ແລ້ວກະມີປະຊາກອນເພີ່ມຫຼາຍຂຶ້ນພີ່ນ້ອງ ມີປະຊາຊົນອາໄສຫຼາຍຂຶ້ນ. ຂົວທີ່ເຫັນນີ້ກໍຄືຂົວລົດໄຟນັ້ນເອງ ລົດໄຟຄວາມໄວສູງລາວຈີນ ຈີນລາວພີ່ນ້ອງ ຂ້າມແມ່ນ້ຳຂອງ. ສະເພາະຂົວລົດໄຟຂ້າມແມ່ນ້ຳຂອງນີ້ມີຢູ່ສອງຈຸດທີ່ເຮົາຈະຜ່ານມື້ນີ້. ອັນນີ້ເປັນຂົວໜຶ່ງທີ່ວ່າຍາວພໍສົມຄວນພຸ້ນພີ່ນ້ອງ ບໍ່ໄດ້ຂ້າມແຕ່ນ້ຳເນາະ ມັນຈະຂ້າມໄປພຸ້ນ ໄປຫາໂຕພູສູງໆຢູ່ທາງໜ້າພຸ້ນ. ອຸ່ນໃຈຄິດວ່າຂົວນີ້ເປັນຂົວໜຶ່ງທີ່ວ່າຍາວພໍສົມຄວນ ຕາມທີ່ເຄີຍນັ່ງລົດໄຟແລ້ວສັງເກດເບິ່ງ ບໍ່ແນ່ໃຈວ່າຍາວສ່ຳໃດ. ຫຼັງຈາກຂ້າມແມ່ນ້ຳຂອງແລ້ວກໍຈະຍາວໄປອີກຕື່ມພຸ້ນ ໄກພໍສົມຄວນ ແລ້ວອຸໂມງຢູ່ທາງອີກຝັ່ງ ທາງຝັ່ງທີ່ວ່າຂ້າມມານີ້ກໍຍາວໆ ພີ່ນ້ອງ. ເຮືອນີ້ ມື້ນີ້ເຫັນຫຼາຍລຳພໍສົມຄວນ ເຮືອຂຶ້ນໄປທາງເໜືອ ແຕ່ວ່າບໍ່ເຫັນຜູ້ໂດຍສານ ກໍຄືອຸ່ນໃຈເວົ້າ ໜ້າຈະໄປຮັບຜູ້ໂດຍສານຢູ່ທາງຫ້ວຍຊາຍ ຫຼືວ່າຊາຍແດນລາວໄທພຸ້ນລະ. ພຸ້ນພີ່ນ້ອງ ຂົວນະ ລົດໄຟຈະໄປຈອດໃສ່ ເຊື່ອມໃສ່ ມັນມີອຸໂມງເນາະ ຜ່ານພູໂຕນັ້ນ ຢູ່ໄກໆພຸ້ນລະ. ຕອນນີ້ເຮົາລ່ອງເຮືອມາຮອດເຂດເຂື່ອນແມ່ນ້ຳຂອງຫຼວງພະບາງພີ່ນ້ອງ. ອັນນີ້ຈະເປັນເຂື່ອນແມ່ນ້ຳຂອງຫຼວງພະບາງ ຢູ່ເຂດປາກອູ ແຂວງຫຼວງພະບາງ ກຳລັງກໍ່ສ້າງ ຍັງບໍ່ທັນສຳເລັດ. ກໍຈະເປັນເຂື່ອນໄຟຟ້າໃຫຍ່ພໍສົມຄວນພີ່ນ້ອງ ຢູ່ແມ່ນ້ຳຂອງນັ້ນເອງ. ນີ້ເປັນເຂື່ອນນ້ຳຂອງແຫ່ງທີສອງ ເພາະວ່າເຂື່ອນໄຊຍະບູລີກໍບໍ່ໄດ້ໄກຈາກນີ້. ຫຼັງຈາກນັ້ນກໍຈະມີເຂື່ອນໂຕນີ້ ເຂື່ອນຫຼວງພະບາງ ກ່ອນຈະມີເຂື່ອນຕໍ່ໆໄປ ຂຶ້ນໄປເໜືອຕື່ມພີ່ນ້ອງ. ໂຕເຂື່ອນໜ້າຈະຢູ່ຈຸດນີ້ເລີຍ ລັດໃສ່ພູໜ່ວຍນີ້ເລີຍ. ປາດໂທ້ພີ່ນ້ອງ ເປັນໂຄງການໃຫຍ່ໂຕມະໂຫລານ. ກະສ້າງມາໄດ້ 2-3 ປີແລ້ວເນາະ ແຕ່ກະຍັງບໍ່ທັນສຳເລັດ. ຄາດວ່າອີກຕື່ມບໍ່ເກີນ 3 ປີພີ່ນ້ອງ ໜ້າຈະສຳເລັດ. ບໍ່ແນ່ໃຈວ່າຫຼັງຈາກນັ້ນ ນັ່ງເຮືອ ຫຼືວ່າຂີ່ເຮືອລ່ອງແມ່ນ້ຳຂອງຈະແຕກຕ່າງກັນຫຼາຍປານໃດ. ໜ້າຈະໄປເບິ່ງໜ້າເຂື່ອນໄຊຍະບູລີມື້ອື່ນ ເພາະວ່າມື້ອື່ນນີ້ເຮົາຈະລ່ອງຈາກຫຼວງພະບາງ ໂດຍການຜ່ານເຂື່ອນໄຊຍະບູລີ. ເຮົາຈະຂ້າມເຂື່ອນໄຊຍະບູລີມື້ອື່ນ ໄປເບິ່ງນຳກັນເນາະ ມື້ອື່ນເນາະ. ມາຮອດເຂດປາກອູ ກະຖືວ່າບໍ່ໄກຈາກຫຼວງພະບາງ. ອອກຈາກນີ້ໄປຫາຫຼວງພະບາງກະຈະໃຊ້ເວລາຊົ່ວໂມງກວ່າໜ້ອຍໜຶ່ງ ຊົ່ວໂມງໜຶ່ງກັບປະມານ 20 ນາທີ ຮອດລະພີ່ນ້ອງ. ປາກອູຢູ່ພຸ້ນ ທາງໜ້າພຸ້ນ ເບິ່ງພູໜ້ອຍນັ້ນ ສວຍງາມເລີຍ. ປາກອູກະຄືຈຸດຈົບຂອງແມ່ນ້ຳອູນັ້ນເອງ. ບ່ອນແມ່ນ້ຳອູມາປະຈົບໃສ່ແມ່ນ້ຳຂອງ ກະຈະເອີ້ນວ່າປາກອູ. ບ້ານທີ່ເຫັນຢູ່ທາງໜ້າພຸ້ນກະເປັນບ້ານປາກອູພີ່ນ້ອງ ແລ້ວກະຢູ່ຕິດກັບຖ້ຳຕິ່ງ. ບ້ານປາກອູຈະຢູ່ກົງກັນຂ້າມກັບຖ້ຳຕິ່ງເລີຍ. ຖ້ຳຕິ່ງນີ້ຖືວ່າເປັນຖ້ຳທີ່ມີຊື່ສຽງ ນັກທ່ອງທ່ຽວທີ່ມາທ່ຽວຫຼວງພະບາງກໍຕ້ອງໄດ້ມາແວ່ ຫຼືວ່ານັ່ງເຮືອຂຶ້ນຈາກຫຼວງພະບາງມາຫາປາກອູນີ້ ກໍຈະໃຊ້ເວລາຢູ່ປະມານລາວໆ 2 ຊົ່ວໂມງ ເພາະວ່າຂຶ້ນນ້ຳຈະຊ້າກ່ອນ ແຕ່ວ່າຂາລ່ອງນີ້ຈະໃຊ້ເວລາຊົ່ວໂມງກວ່າ ປະມານຊົ່ວໂມງ 20 ຫາ 30 ນາທີພີ່ນ້ອງ. ສຳລັບມື້ນີ້ເຮົາຈະຂໍອະນຸຍາດບໍ່ແວ່ຖ້ຳຕິ່ງ ເພາະວ່າອຸ່ນໃຈໄດ້ຣີວິວໄປຫຼາຍຄລິບພໍສົມຄວນພີ່ນ້ອງ. ພຸ້ນເຫັນພະພຸດທະເຈົ້າຢູ່ໃນພຸ້ນເນາະ. ນັກທ່ອງທ່ຽວກະບໍ່ຫຼາຍປານໃດ ເພາະວ່າຕອນນີ້ກະບ່າຍໆລະພີ່ນ້ອງ. ສວຍງາມເນາະ ເຂດນີ້ກະສວຍງາມພີ່ນ້ອງ. ບັນຍາກາດກະຖືວ່າງາມເລີຍ ພູຜາປ່າໄມ້. ຊ່ວງນີ້ຍັງເປັນຊ່ວງແລ້ງຢູ່ ຝົນມາຕື່ມໜ້ອຍໜຶ່ງລະຂຽວງາມເລີຍລະ. ລ່ອງໄປເລື້ອຍໆພີ່ນ້ອງ ເຮົາລ່ອງໄປເລື້ອຍໆ ຕື່ມຈັກໜ່ອຍກໍຈະຮອດລະ. ເຮືອທີ່ເຫັນນີ້ກໍເປັນເຮືອນັກທ່ອງທ່ຽວທີ່ວ່າຂຶ້ນມາແຕ່ຫຼວງພະບາງ ເພື່ອມາທ່ຽວຊົມຖ້ຳຕິ່ງນັ້ນເອງ. ເພິ່ນກໍລ່ອງກັບໄປລະ. ກໍຖືວ່າເລີ່ມເຫັນເຮືອ ເຫັນບ້ານເຮືອນປະຊາຊົນຫຼາຍຂຶ້ນອອກຈາກນີ້ໄປ. ແລ້ວເຮົາກໍມາຮອດຂົວລົດໄຟຈຸດທີສອງ ເຫັນລົດໄຟກຳລັງຂ້າມຂົວຢູ່ພີ່ນ້ອງ. ທາງລົດໄຟຂ້າມແມ່ນ້ຳຂອງ ເມື່ອກີ້ນີ້ເຮົາກໍຂ້າມມາ ເຮົາກໍຜ່ານມາອີກຂົວໜຶ່ງ. ໃນທີ່ສຸດເຮົາກໍກ້າວເຂົ້າສູ່ເຂດໂຕເມືອງຫຼວງພະບາງພີ່ນ້ອງເອີຍ. ຝັ່ງທີ່ເຫັນຢູ່ທາງໜ້າເປັນຝັ່ງບ້ານຊຽງແມນ ກົງກັນຂ້າມກັບໂຕເມືອງຫຼວງພະບາງເລີຍ. ຕອນນີ້ເຮົາຢູ່ຈຸດເອີ້ນວ່າປາກຄານ ກໍຄືຈຸດທີ່ວ່າແມ່ນ້ຳຄານມາປະຈົບໃສ່ແມ່ນ້ຳຂອງນັ້ນເອງ. ມື້ນີ້ເຮົາໃຊ້ເວລາ 5 ຊົ່ວໂມງກວ່າ ຄ່ອຍໆຂີ່ເພີນມາຈາກບ້ານຫາດຂາມມາຫາທີ່ຫຼວງພະບາງ. ຕອນນີ້ກໍຍັງພໍດີບ່າຍໆ ກໍມີເວລາຫຼາຍຢູ່ເພື່ອບາງຄົນເນາະ ໂດຍສະເພາະລູກຄ້າຂອງອຸ່ນໃຈ ກໍມີເວລາພັກຜ່ອນ ແລ້ວກໍທ່ຽວຊົມເບິ່ງໂຕເມືອງຫຼວງພະບາງນັ້ນເອງ. ເມືອງຫຼວງພະບາງກໍຄືຮູ້ກັນລະພີ່ນ້ອງ ເປັນໂຕເມືອງທີ່ສວຍງາມ ເປັນແຫຼ່ງທ່ອງທ່ຽວຫຼັກໆ ເປັນເປົ້າໝາຍ ຈຸດໝາຍປາຍທາງຫຼັກໆຂອງນັກທ່ອງທ່ຽວທົ່ວໂລກເລີຍ. ເປັນເມືອງມໍລະດົກໂລກ ທີ່ວ່າປົກປັກຮັກສາໄດ້ດີ. ກະລຽບຕາມແຄມຂອງກໍຍັງງາມພີ່ນ້ອງ ມີຕົ້ນໄມ້ໃບຫຍ້າຖືວ່າເລີ່ມຂຽວງາມລະຊ່ວງນີ້. ໂຕເມືອງຫຼວງພະບາງນີ້ກໍເປັນເມືອງນ້ອຍໆ ມີພູຕັ້ງຢູ່ໃຈກາງເມືອງ ກໍຄືພູສີນັ້ນເອງ. ມີວັດວາອາຮາມເກົ່າແກ່ຢ່າງຫຼວງຫຼາຍ ກໍມີສະຖານທີ່ທ່ອງທ່ຽວຫຼາຍແຫ່ງເລີຍລະພີ່ນ້ອງ. ແຕ່ວ່າລູກຄ້າອຸ່ນໃຈເພິ່ນຈະນອນແຕ່ຄືນດຽວ ມື້ອື່ນເຮົາກໍຈະລ່ອງຕໍ່ ເພາະວ່າເພິ່ນເຄີຍມາທ່ຽວຫຼວງພະບາງລະ. ສະນັ້ນເຮົາມາແວ່ນອນຊື່ໆ ກໍສວຍງາມເນາະ. ສຳລັບຫຼວງພະບາງ ອຸ່ນໃຈໄດ້ຣີວິວໄປຫຼາຍຄລິບພໍສົມຄວນ. ສະນັ້ນຄລິບນີ້ຈະບໍ່ຣີວິວເມືອງຫຼວງພະບາງເນາະ. ຫຼັງຈາກຈົບມື້ນີ້ ມື້ອື່ນເຮົາກໍຈະລ່ອງເຮືອຕໍ່ເລີຍ. ໂອເຄພີ່ນ້ອງ ສຳລັບຄລິບນີ້ ສຳລັບມື້ນີ້ກໍຊິຂໍຈົບໄວ້ພຽງສ່ຳນີ້. ຂໍລາໄປພັກຜ່ອນເນາະ ມື້ອື່ນຕອນເຊົ້າຈຶ່ງເຈີກັນໃໝ່ພີ່ນ້ອງ. ສຳລັບຄລິບນີ້ ສະບາຍດີ. ສະບາຍດີຕອນເຊົ້າຂອງມື້ທີຫ້າ ຂອງການເດີນທາງລ່ອງເຮືອແມ່ນ້ຳຂອງໄປຫາທີ່ນະຄອນຫຼວງວຽງຈັນພີ່ນ້ອງ. ບັນຍາກາດຕອນເຊົ້າຢູ່ທີ່ທ່າເຮືອຫຼວງພະບາງນັ້ນເອງ. ຕອນນີ້ລູກເຮືອເຮົາກະຂຶ້ນເຮືອເປັນທີ່ຮຽບຮ້ອຍພີ່ນ້ອງ, ພ້ອມຈະເດີນທາງ. ມື້ນີ້ອາດຈະໃຊ້ເວລາຫຼາຍໜ້ອຍໜຶ່ງ ເພາະວ່າອອກຈາກນີ້ໄປຫາໂຕເຂື່ອນນ້ຳບໍ່ໄຫຼ, ເຮົາຈະໄດ້ເລັ່ງເຄື່ອງແຮງຂຶ້ນຕື່ມ. ຫຼັງຈາກນັ້ນເຮົາບໍ່ແນ່ໃຈວ່າເຮົາຈະໃຊ້ເວລາຫຼາຍປານໃດໃນການຂ້າມເຂື່ອນໄຊຍະບູລີນັ້ນເອງ ຫຼືວ່າຈະໄດ້ຖ້າດົນປານໃດ, ກໍລອງໄປເບິ່ງໄປລຸ້ນນຳກັນ ແລ້ວກໍໄປເບິ່ງບັນຍາກາດຕາມລ່ອງແມ່ນ້ຳຂອງຈາກນີ້ໄປນຳກັນພີ່ນ້ອງ. ເຮືອເຮົາເລີ່ມອອກຈາກທ່າເຮືອຫຼວງພະບາງແລ້ວພີ່ນ້ອງ, ເລີ່ມອອກເດີນທາງ. ມື້ນີ້ອອກເຊົ້າໜ້ອຍໜຶ່ງ, ແຕ່ລະມື້ຜ່ານມາເຮົາຈະອອກປະມານ 9 ໂມງ 9 ໂມງເຄິ່ງບາງມື້, ແຕ່ວ່າມື້ນີ້ເຮົາອອກ 8 ໂມງພີ່ນ້ອງ, 8 ໂມງເຊົ້າ ເຜື່ອເວລາໄວ້ ເພາະວ່າເຮົາບໍ່ແນ່ໃຈເຮົາຈະໃຊ້ເວລາຫຼາຍປານໃດໃນການຂ້າມເຂື່ອນ. ແຕ່ວ່າປົກກະຕິແລ້ວ ຖ້າລ່ອງເຮືອອອກຈາກນີ້ໄປຫາໂຕເຂື່ອນ ກະອາດຈະໃຊ້ເວລາ 3 ຊົ່ວໂມງ, ບາງຄັ້ງກະ 3 ຊົ່ວໂມງກວ່າ, ກະແລ້ວແຕ່ເນາະພີ່ນ້ອງ. ໄປເບິ່ງນຳກັນ. ຕອນເຊົ້າໆແບບນີ້ກະງຽບສະຫງົບດີ. ອາກາດມື້ນີ້ເລີ່ມມີແດດພີ່ນ້ອງ, ເລີ່ມມີແດດລະ. ແຕ່ນ້ຳນີ້ບໍ່ໄຫຼເນາະ, ກະຄືເຫັນເລີຍ ນ້ຳຈະຍຶງ. ແຮງລ່ອງໄປໃກ້ເຂື່ອນເທົ່າໃດ ນ້ຳຈະແຮງບໍ່ໄຫຼເນາະ. ເບິ່ງເຮືອເຮົາເລັ່ງຈັກພີ່ນ້ອງ, ເລັ່ງເຕັມສະປີດເລີຍ. ຢ້ານບໍ່ທັນ, ຢ້ານເວລາບໍ່ພໍ. ຫຼັງຈາກຂ້າມເຂື່ອນສຳເລັດ ເຮົາຈະຮູ້ເລີຍວ່າເວລາເຮົາຈະຢູ່ປະມານໃດ ຫຼືວ່າເຮົາຈະໄປນອນໃສ. ຕອນນີ້ເຮົາຍັງບໍ່ໝັ້ນໃຈພີ່ນ້ອງ. ສຳລັບມື້ນີ້ເຮົາຈະກາງເຕັນຢູ່ແຄມນ້ຳ, ເຮົາຈະຕັ້ງແຄມເນາະ. ລ່ອງມາກໍຈະເຫັນແບບນີ້ພີ່ນ້ອງເອີຍ, ຈະມີໝູ່ບ້ານຕ່າງໆ ກໍຄ້າຍໆຄືກັບທາງເໜືອ, ແຕ່ວ່າສ່ວນໃຫຍ່ໝູ່ບ້ານນີ້ຈະຕິດນ້ຳເລີຍ, ເພາະວ່ານ້ຳຍຶງມາຈາກເຂື່ອນ. ກ່ອນມີເຂື່ອນໄຟຟ້ານີ້ ໝູ່ບ້ານກໍຈະຢູ່ສູງເຊັ່ນກັນ, ແຕ່ວ່າຫຼັງຈາກນ້ຳຍຶງຂຶ້ນໄປ ກໍຖືວ່າບ້ານເຮືອນປະຊາຊົນກໍຕິດໆນ້ຳເລີຍເນາະ. ແຕ່ວ່າລະດັບນ້ຳຊ່ວງລະດູຝົນນີ້ກໍຈະບໍ່ແຕກຕ່າງກັນຫຼາຍ, ເພາະວ່າຕອນນີ້ເພິ່ນໜ້າຈະຍຶງຄືນເຂື່ອນເຕັມທີ່ລະ. ໂອ້ ວິວງາມເລີຍພີ່ນ້ອງ. ງາມເລີຍ, ແມ່ນ້ຳຂອງກໍກວ້າງເລີຍເຂດນີ້ ເພາະວ່າມັນຍຶງມາຈາກເຂື່ອນ. ພູຜາປ່າໄມ້ກໍຍັງບໍ່ຂຽວເທື່ອ. ວ້າວ ບັນຍາກາດຖືວ່າດີຂຶ້ນ, ສະພາບອາກາດດີຂຶ້ນ, ມີແດດ. ມາຮອດເຂດນີ້ ເຫັນວ່າປ່າໄມ້ນີ້ເລີ່ມຂຽວງາມ, ແຕ່ວ່າເຂດນີ້ໜ້າຈະເປັນປ່າທີ່ວ່າປົກປັກຮັກສາໄວ້ເນາະ, ເພາະວ່າເຫັນປ່າໄມ້ໃຫຍ່ ແລ້ວກະປ່າໄມ້ຍັງອຸດົມສົມບູນ. ເຫັນມີຫຍັງເນາະນີ້? ໂອ້ ມີຕາດພີ່ນ້ອງ, ມີນ້ຳຕົກຕາດນ້ອຍໆໄຫຼລົງມາສູ່ແມ່ນ້ຳຂອງນີ້. ເຫັນຕາດຢູ່ທາງໜ້າພຸ້ນ ນ້ຳຕົກ ກະເປັນປ່າອຸດົມສົມບູນເນາະ, ມີນ້ຳຕົກແບບນີ້. ຕອນນີ້ເຮົາມາໃກ້ໆກັບເຂດປາກຄອນ ຫຼືວ່າທ່າເດື່ອນັ້ນເອງ. ແຕ່ກ່ອນເຂດນີ້ຈະບໍ່ມີຂົວພີ່ນ້ອງ, ແຕ່ກ່ອນບໍ່ມີຂົວ ແລ້ວປະຊາຊົນທີ່ທ່ຽວໄປມາກໍຈະຂ້າມບັກນັ້ນເອງ. ຫຼາຍຄົນກໍຈະຮູ້ວ່າບັກທ່າເດື່ອ ຫຼືວ່າປາກຄອນ, ແຕ່ວ່າຕອນນີ້ມີຂົວຂ້າມເນາະ, ຂົວຂ້າມແມ່ນ້ຳຂອງ. ຂ້າມໄປທາງຊ້າຍມືກໍຈະໄປພຸ້ນລະ ຫຼວງພະບາງ, ໄປທາງຂວາມືກໍຈະໄປແຂວງໄຊຍະບູລີນັ້ນເອງ. ນ້ຳນີ້ສູງພໍສົມຄວນພີ່ນ້ອງ, ກ່ອນຈະມີເຂື່ອນເບິ່ງລົງໄປນີ້ ຂົວນີ້ສູງໆ, ຕອນນີ້ຂົວເຫຼືອໜ້ອຍດຽວເນາະ, ແຕ່ວ່າລະດັບນ້ຳກໍຈະຢູ່ປະມານນີ້ແຫຼະ. ເຖິງວ່າລະດູຝົນກໍຈະບໍ່ຂຶ້ນໄປຫຼາຍປານໃດ ເພາະວ່າເຂື່ອນນີ້ຈະປັບລະດັບນ້ຳແບບຢູ່ປະມານນີ້ແຫຼະພີ່ນ້ອງ. ຄັນຫຼາຍເພີ່ມຂຶ້ນກວ່ານີ້ກໍຈະຖ້ວມເຂື່ອນລະເນາະ. ອ້າວ ພີ່ນ້ອງ ນ້ຳນີ້ຖືວ່າບໍ່ໄຫຼເລີຍ. ເຮືອນີ້ກໍຕ້ອງໄດ້ເລັ່ງຈັກເຕັມທີ່ ເຕັມສະປີດເລີຍພີ່ນ້ອງ, ຢ້ານບໍ່ທັນ ຢ້ານເວລາບໍ່ພໍ ເພາະວ່າເປົ້າໝາຍຂອງເຮົາມື້ນີ້ຕ້ອງໃຫ້ໄດ້ຂ້າມເຂື່ອນ, ຕ້ອງໄດ້ໄປນອນຢູ່ກ້ອງເຂື່ອນເນາະ. ປາດໂທ້ ພີ່ນ້ອງ ຊ່ວງລະດູຝົນນີ້ໜ້າຈະງາມພໍສົມຄວນເຂດນີ້ ເພາະວ່າມີພູຜາປ່າໄມ້ສູງ ແລ້ວອາກາດຊ່ວງນັ້ນ ຊ່ວງລະດູຝົນ ເວລາຝົນບໍ່ຕົກນີ້ກໍຈະແຈ້ງແບບເປັນພິເສດເລີຍ. ອາກາດນີ້ຖືວ່າສົດໆເນາະພີ່ນ້ອງ. ພໍລ່ອງມາໄດ້ໜ້ອຍໜຶ່ງ ກະມີຄົນນອນລະພີ່ນ້ອງ. ລົມແບບເບົາໆ ເຢັນໆ ພີ່ນ້ອງ ກະເລີຍວ່ານອນເນາະ. ໝູ່ບ້ານກະມີເລື້ອຍໆ ເຫັນວ່າໝູ່ບ້ານເຂດນີ້ໜ້າຈະເປັນໝູ່ບ້ານທີ່ວ່າຍ້າຍຂຶ້ນໄປເປັນໝູ່ບ້ານຈັດສັນເນາະ, ບາງບ່ອນທີ່ວ່າເພິ່ນຍ້າຍຈາກບ່ອນລຸ່ມຕ່ຳຂຶ້ນໄປຢູ່ທີ່ສູງ. ເບິ່ງພູທາງຫຼັງບ້ານພຸ້ນພີ່ນ້ອງ ເປັນພູຫົວໂລ້ນໝົດ ກະຈະແມ່ນໄຮ່ນາຮົ້ວສວນປະຊາຊົນຫັ້ນແຫຼະເນາະ. ໃນທີ່ສຸດເຮົາກະມາຮອດເຂື່ອນໄຊຍະບູລີພີ່ນ້ອງ. ທາງໜ້າພຸ້ນເປັນເຂື່ອນ ໃຊ້ເວລາໄປ 3 ຊົ່ວໂມງກວ່າ ອອກຈາກຫຼວງພະບາງມາຫາໂຕເຂື່ອນ. ເຮົາໄປເບິ່ງວ່າເວລາເຮົາຊິໃຊ້ເວລາຫຼາຍປານໃດໃນການຂ້າມເຂື່ອນພີ່ນ້ອງ. ເພິ່ນຈະມີເຈົ້າໜ້າທີ່ ກັບຕັນຂອງເຮົາ ມີເບີເຈົ້າໜ້າທີ່ປະຈຳການຢູ່ເຂື່ອນນີ້ ຕ້ອງໄດ້ໂທຫາເພິ່ນກ່ອນພີ່ນ້ອງ. ເມື່ອກີ້ນີ້ເຮົາໂທຫາເພິ່ນລຽບຮ້ອຍ ເພິ່ນວ່າອະນຸຍາດຂ້າມໄດ້ພີ່ນ້ອງ. ເຮົາກະເຂົ້າໄປເລີຍ ຈະມີຊ່ອງເຂົ້າໄປ ເຈົ້າໜ້າທີ່ເພິ່ນກະມາລໍຖ້າຕ້ອນຮັບຢູ່. ໃນການຂ້າມເຂື່ອນນີ້ອາດຈະໃຊ້ເວລາໜ້ອຍໜຶ່ງ ແຕ່ວ່າບໍ່ໄດ້ເສຍຄ່າຫຍັງເລີຍພີ່ນ້ອງ ຈະຂ້າມຟຣີ ເພິ່ນບໍລິການໃຫ້ຟຣີເລີຍເນາະ. ຂໍແຕ່ວ່າແຈ້ງເພິ່ນ. ເຂົ້າໄປເລີຍພີ່ນ້ອງ. ວ້າວ ຍາວເລີຍ. ຢູ່ໄກເບິ່ງນີ້ຄືວ່າແຄບໆ ແຕ່ວ່າເຂົ້າມາແລ້ວກວ້າງພໍສົມຄວນ. ເຮືອເຮົານີ້ນ້ອຍ ນ້ອຍເລິງເລີຍເນາະ ເຂົ້າມາໃນນີ້. ເຮົາມາຮອດຈຸດນີ້ ເຮົາຕ້ອງມັດເຮືອພີ່ນ້ອງ ເຮົາຕ້ອງມັດເຮືອ. ຫຼັງຈາກນັ້ນ ເພິ່ນຈະປິດປະຕູທາງຫຼັງພຸ້ນ ທີ່ເຮົາເຂົ້າມາຢູ່ທາງຫຼັງພຸ້ນ ເພິ່ນປິດປະຕູລຽບຮ້ອຍ. ເຮົາຈະມັດເຮືອໃຫ້ຢູ່ກາງນ້ຳແບບນີ້ ຫຼັງຈາກນັ້ນເພິ່ນກໍຈະປ່ອຍນ້ຳລົງ ໃຫ້ເຮືອເຮົາຕ່ຳລົງ ຈົນໄປຮອດລະດັບພື້ນທາງລຸ່ມເນາະ. ປິດສອງປະຕູລະ ບາດນີ້ເລີ່ມປ່ອຍນ້ຳລະພີ່ນ້ອງ. ເຫັນລະດັບນ້ຳລົງ ໃຊ້ເວລາປ່ອຍນີ້ກະ ນ້ຳນີ້ເຫັນວ່າລົງໄວພໍສົມຄວນພີ່ນ້ອງ ບໍ່ແນ່ໃຈວ່າຈະລົງໄປເລິກປານໃດ. ວ້າວ ໄດ້ຍິນສຽງນ້ຳລົງເລີຍ. ອໍ ລົງໄວພີ່ນ້ອງ ລົງໄວ. ນ້ຳບັກຫຼາຍໆພີ່ນ້ອງ ແຕ່ວ່າລົງໄວຂະໜາດນີ້ກໍໜ້າຈະປ່ອຍອອກຫຼາຍພໍສົມຄວນ. ຕອນນີ້ເຮືອເຮົາກໍຕ່ຳລົງ ຕ່ຳລົງພີ່ນ້ອງ ຕ່ຳລົງ ຕ່ຳລົງ. ຈະມີຢູ່ສອງຂັ້ນພີ່ນ້ອງ ເຂົ້າມາຂັ້ນນີ້ເຮົາປ່ອຍລົງໄປ ແລ້ວຜ່ານປະຕູຫັ້ນ ປະຕູຈະເປີດ. ຫຼັງຈາກປະຕູນີ້ເປີດ ເຮົາເຂົ້າໄປຕື່ມຂັ້ນໜຶ່ງ ເພິ່ນກໍຈະປິດປະຕູ ແລ້ວກໍປ່ອຍລົງຕື່ມຂັ້ນໜຶ່ງ ວ່າຈະໄດ້ລະດັບນ້ຳຢູ່ຊັ້ນລຸ່ມ. ອ້າວ ລົງໄປເລື້ອຍໆພີ່ນ້ອງ ລົງໄປເລື້ອຍໆ. ວ້າ ຫຼາຍແມັດພໍສົມຄວນ ແຕ່ວ່າກໍໃຊ້ເວລາບໍ່ຫຼາຍປານໃດໃນການປ່ອຍນ້ຳອອກ. ເຮົາຈະເສຍເວລາເຮົາມາມັດເຮືອຫັ້ນຫຼາຍກວ່າ. ສອງຂັ້ນເນາະ ຄັນຖ້າເປັນຂັ້ນດຽວມັນຈະເລິກເກີນໄປ ສະນັ້ນເພິ່ນເຮັດສອງຂັ້ນ. ວ້າວ ລົງຫຼາຍເລີຍພີ່ນ້ອງ. ເບິ່ງ ປາ ເປັນຄອກບັກເລິກໆ ບາດນີ້ ໜ້າຈະຍັງບໍ່ສຸດເທື່ອພີ່ນ້ອງ ລົງໄປເລື້ອຍໆ. ປະຕູນັ້ນເປັນປະຕູທີ່ເຮົາເຂົ້າມາ ປິດບໍ່ສະໜິດ 100% ກໍເລີຍເຫັນນ້ຳອອກມາໜ້ອຍໜຶ່ງ. ຄັ້ງແລກທີ່ອຸ່ນໃຈຜ່ານເຂື່ອນໂຕນີ້ພີ່ນ້ອງ. ຕອນນີ້ເຮົາຢູ່ລະດັບນ້ຳຊັ້ນລຸ່ມລະ ປະຕູເລີ່ມເປີດອອກລະພີ່ນ້ອງ ປະຕູເລີ່ມເປີດລະ ເຫັນບໍ່? ປະຕູທາງໜ້າພຸ້ນເລີ່ມເປີດລະ ກະຖືວ່າເຮົາຢູ່ໃນລະດັບນ້ຳຊັ້ນລຸ່ມເປັນທີ່ຮຽບຮ້ອຍ. ຫຼັງຈາກປະຕູນີ້ເປີດ ເຮົາກະໄປອີກຕື່ມຊັ້ນໜຶ່ງ ລະກະຈຶ່ງອອກເນາະ. ວ້າວ ເປີດອອກແລ້ວພີ່ນ້ອງ ເປີດອອກແລ້ວ. ໃຊ້ເວລາຫຼາຍພໍສົມຄວນ ເປັນຊົ່ວໂມງ ຊົ່ວໂມງກວ່າພີ່ນ້ອງ ເພາະວ່າເຮົາໃຊ້ເວລາໃນການມັດເຮືອແດ່ ແລ້ວກະປ່ອຍນ້ຳອອກຈັ່ງຊີ້ ແລ້ວມັນມີສອງຂັ້ນເນາະ ປະຕູນີ້ກະປະຕູໃຫຍ່ແບບນີ້ກະ ລະບົບມັນກະຈະຄ່ອຍໆເປີດ. ລຽບຮ້ອຍຊັ້ນໜຶ່ງ ຕອນນີ້ເຮົາຈະລອງໄປຫາຊັ້ນນັ້ນຕື່ມພີ່ນ້ອງ ເປັນຊັ້ນທີສອງ. ວ້າວ ປະຕູເປີດ 100% ແລ້ວກໍຈະມີສັນຍານຕືດ ໃຫ້ເຮືອເຮົາປົດເຊືອກ ແລ້ວກໍຂີ່ໄປຕໍ່. ເຮົາມາເສຍເວລາຢູ່ແບບນີ້ພີ່ນ້ອງ. ໃຊ້ເວລາໄປຫຼາຍພໍສົມຄວນພີ່ນ້ອງ ຫຼັງຈາກໃຊ້ເວລາຊົ່ວໂມງ ຊົ່ວໂມງກວ່າລວມທັງໝົດ. ບາດນີ້ເຮົາກໍອອກມາແລ້ວພີ່ນ້ອງ ອອກມາແລ້ວ. ຈະໃຊ້ເວລາໜ້ອຍຫຼາຍສ່ຳໃດຂຶ້ນກັບເຮົາມັດເຮືອ. ຄັນຖ້າເຮົາມີປະສົບການໃນການມັດເຮືອ ເຮັດໄວໜ້ອຍໜຶ່ງ ມັນກໍຈະໄວຂຶ້ນ. ອັນນີ້ລູກເຮືອເຮົາກໍບໍ່ມີປະສົບການຫຼາຍປານໃດເນາະ ຈະໃຊ້ເວລາມັດເຮືອຊ້າໜ້ອຍໜຶ່ງ ກໍເລີຍວ່າໃຊ້ເວລາໄປຕື່ມ. ຕອນນີ້ເຮົາມາຢູ່ລະດັບນ້ຳຢູ່ຊັ້ນລຸ່ມເປັນທີ່ຮຽບຮ້ອຍ ຜ່ານເຂື່ອນມາລຽບຮ້ອຍແລ້ວພີ່ນ້ອງ. ອ້າວ ເຂື່ອນນີ້ໃຫຍ່ໂຕມະໂຫລານເລີຍ. ຕອນຢູ່ທາງເທິງພຸ້ນເຮົາເບິ່ງບໍ່ເຫັນ ຕອນນີ້ເຮົາລົງມາລຸ່ມທາງນີ້ ອ້າວ ເຫັນໂຕເຂື່ອນທັງໝົດເລີຍພີ່ນ້ອງ ໃຫຍ່ໂຕມະໂຫລານ. ຊ່ວງລະດູຝົນຢາກມາເຫັນນ້ຳເນາະ ເພິ່ນປ່ອຍເຂື່ອນນີ້ໜ້າຈະ ປາໂທ້ ໜ້າຈະໃຫຍ່ແບບນ້ຳຈະໄຫຼແຮງພິລຶກຫັ້ນນະ ມີຫຼາຍຊ່ອງຢູ່. ໂອເຄ ບາດນີ້ອອກຈາກນີ້ໄປ ເຮົາຈະລ່ອງໄປຕາມສາຍນ້ຳແບບຕາມທຳມະຊາດເລີຍ ຕາມທຳມະຊາດເລີຍ ກໍໜ້າຈະໄວຂຶ້ນຕື່ມ ກໍໜ້າຈະໄວຂຶ້ນຕື່ມ. ເຮົາໜ້າຈະໃຊ້ເວລາຕື່ມປະມານ ສູງສຸດປະມານຕື່ມ 2 ຫາ 3 ຊົ່ວໂມງ ເຮົາກໍຈະຈອດພັກ ຊອກຫາບ່ອນພັກຕັ້ງແຄມລະພີ່ນ້ອງ. ລ່ອງໄປເລື້ອຍໆ ຕອນນີ້ ວ້າວ ຢູ່ໄກພໍສົມຄວນກໍຍັງເຫັນໂຕເຂື່ອນຢູ່. ນ້ຳມາທາງໃຕ້ນີ້ຕ່າງເລີຍພີ່ນ້ອງ ຕ່າງຢູ່ທາງເໜືອເລີຍ. ສັງເກດເບິ່ງນ້ຳນີ້ ນ້ຳເປັນສີໃສຂຶ້ນ ເພາະວ່າໜ້າເຂື່ອນນີ້ໜ້າຈະເປັນບ່ອນກັ່ນຕອງ ເອົາຂີ້ເຫຍື້ອ ບໍ່ຫຍັງຕ່າງໆເນາະ ກະເຮັດໃຫ້ນ້ຳໃສຂຶ້ນ. ຕອນນີ້ເຮົາກ້າວມາສູ່ເຂດນີ້ ເປັນແມ່ນ້ຳແບບທຳມະຊາດປົກກະຕິ ມີຫີນ ແລ້ວກະມີນ້ຳໄຫຼແບບທຳມະຊາດແລ້ວ. ແຕ່ພູຜາປ່າໄມ້ນີ້ກໍຍັງຄ້າຍໆຄືທາງເໜືອພຸ້ນ ແຕ່ເຮົາກໍຍັງເລັ່ງຄວາມໄວຢູ່ພີ່ນ້ອງ ເຮົາກໍຍັງເລັ່ງຄວາມໄວຢູ່ ເພາະວ່າໄລຍະທາງນີ້ກໍຍັງໄກພໍສົມຄວນ. ລ່ອງໄປເລື້ອຍໆ. ຮູ້ສຶກວ່າປ່າໄມ້ເລີ່ມຂຽວກ່ອນຢູ່ທາງເໜືອພີ່ນ້ອງ ທຽບໃສ່ຢູ່ພາກເໜືອ ກາຍຫຼວງພະບາງຂຶ້ນໄປທາງເໜືອ ປ່າໄມ້ຈະແຫ້ງແລ້ງຫຼາຍ ແຕ່ວ່າມາເຂດນີ້ ຮູ້ສຶກວ່າປ່າໄມ້ປົ່ງຂຶ້ນມາ ແລ້ວກໍເຮັດໃຫ້ໃບໄມ້ຕ່າງໆຂຽວຂຶ້ນ ແລ້ວແມ່ນ້ຳຂອງນີ້ກໍກວ້າງຂຶ້ນຕື່ມ ແຕ່ກໍຍັງມີຫີນແບບນີ້ຄືເກົ່າ. ເຖິງວ່າແມ່ນ້ຳຂອງຈະກວ້າງຂຶ້ນທຽບໃສ່ຢູ່ທາງພາກເໜືອ, ແຕ່ຫີນນີ້ຮູ້ສຶກວ່າບາງບ່ອນບາງຈຸດນີ້ຫຼາຍກ່ອນຢູ່ທາງເໜືອພີ່ນ້ອງ. ເບິ່ງທາງເຮົາຊິໄປມີແຕ່ໜ້ອຍດຽວຢູ່ທາງຊ້າຍມື ແຕ່ກາຍນັ້ນເປັນປ່າຫີນເລີຍ ຢູ່ເຕັມແມ່ນ້ຳຂອງ. ສະນັ້ນເວລານ້ຳຂຶ້ນນີ້ອັນຕະລາຍເລີຍພີ່ນ້ອງ. ເວລານ້ຳຂຶ້ນຖ້ວມຫີນພວກນີ້ ແລ້ວບາງຄັ້ງອາດຈະເບິ່ງບໍ່ເຫັນ. ວ້າວ ບັນຍາກາດສຸດຍອດພີ່ນ້ອງ, ບັນຍາກາດດີເລີຍມື້ນີ້, ອາກາດກະທຳມະດາ, ລ່ອງແມ່ນ້ຳຂອງແບບນີ້ ມີລົມອ່ອນໆ, ແດດກໍອອກມາ, ແຕ່ເສຍຢູ່ຢ່າງດຽວກໍຄືມີຄວັນ, ຄວັນໄຟ. ຕອນນີ້ເຮົາມາຮອດຈຸດເຂດທີ່ວ່າເຮົາຊິພັກແລ້ວພີ່ນ້ອງ. ກະຊະລໍເຮືອ ຄ່ອຍໄປແບບຊ້າໆ ຊອກເບິ່ງຈຸດທີ່ວ່າເໝາະສົມທີ່ເຮົາຈະຕັ້ງແຄມນອນມື້ນີ້. ແຕ່ເບິ່ງໄປທາງໜ້າພຸ້ນ ຮູ້ສຶກວ່າຄວັນຫຼາຍຂຶ້ນ ເປັນໝອກຄວັນ. ໃນທີ່ສຸດເຮົາກໍເຈີບ່ອນທີ່ເຮົາຈະນອນແລ້ວພີ່ນ້ອງ, ດອນຊາຍຢູ່ພຸ້ນ ທາງໜ້າພຸ້ນ. ເບິ່ງດອນນີ້ຄັກຢູ່. ແລ້ວມື້ນີ້ເຮົາກໍມີແຜນຈະຄົວກິນອີກຕື່ມພີ່ນ້ອງ, ໄປເບິ່ງວ່າເຮົາຈະຄົວຫຍັງແດ່ມື້ນີ້. ເຮົາມີແຜນຈະຄົວກິນ ເພາະວ່າເຮົາຊື້ວັດຖຸດິບມາແຕ່ຫຼວງພະບາງ ຈະມາຄົວຢູ່ຈຸດນີ້. ກະບໍ່ມີໝູ່ບ້ານຢູ່ຕິດນີ້ເນາະ, ແຕ່ເຫັນໝູ່ບ້ານຢູ່ໃຕ້ພຸ້ນ ຢູ່ລຸ່ມພຸ້ນໜ້ອຍໜຶ່ງ, ແຕ່ວ່າບໍ່ຢູ່ຂ້າງດຽວກັນ, ບໍ່ຢູ່ຝັ່ງດຽວກັນ, ຈະຢູ່ອີກຝັ່ງຂອງແມ່ນ້ຳຂອງ. ເຮົາຄິດວ່າເຮົາຈະໄປແວ່ມື້ອື່ນ, ເພາະວ່າມື້ນີ້ເຮົາບໍ່ໄດ້ແວ່ຊົມໝູ່ບ້ານ. ໃຊ້ເວລາໄປຫຼາຍພໍສົມຄວນພີ່ນ້ອງ, ສຳລັບການລ່ອງເຮືອມື້ນີ້ ໃຊ້ເວລາໄປລວມທັງຂ້າມເຂື່ອນ ໃຊ້ເວລາໄປ 7 ຊົ່ວໂມງກວ່າ, ກໍຖືວ່າໄກພໍສົມຄວນເນາະ ໄລຍະທາງ. ດອນຊາຍດອນນີ້ກໍໃຫຍ່ພໍສົມຄວນພີ່ນ້ອງ. ຫຼັງຈາກຮອດຈຸດໝາຍມື້ນີ້ ເຮົາກະເອົາເຄື່ອງເອົາຂອງລົງມາພັກຜ່ອນໜ້ອຍໜຶ່ງ, ເຮົາກະຈະແບ່ງໜ້າທີ່ກັນຄົວກິນພີ່ນ້ອງ. ໄປເບິ່ງວ່າເຮົາຄົວຫຍັງແດ່ພີ່ນ້ອງ. ຕອນນີ້ ອັນນີ້ກຳລັງຈີ່ຍອດຫວາຍ, ຍອດຫວາຍທີ່ເຮົາຊື້ມາແຕ່ຫຼວງພະບາງ ຈະເຮັດແຈ່ວຍອດຫວາຍ. ບາງຄົນກະກຳລັງຜ່າໄມ້ຮີບພີ່ນ້ອງ, ປີ້ງປາ, ມີປີ້ງປາພ້ອມ. ປາທີ່ເຮົາໃສ່ເບັດພີ່ນ້ອງ, ກະມີປີ້ງໄກ່ເນາະ, ປີກໄກ່ທີ່ເຮົາເອົາມາ ໜຶ້ງເຂົ້າໜຽວ ເອົາແບບພື້ນບ້ານເລີຍພີ່ນ້ອງ. ໂອເຄ ຍາວໄປນິດໜຶ່ງແລ້ວລຽບຮ້ອຍ. ຫຼັງຈາກຄົວກິນແລ້ວ ເຮົາກະຈະກິນເຂົ້າແລງ, ຫຼັງຈາກນັ້ນກະຈະເຂົ້ານອນ. ສະນັ້ນເຈີກັນມື້ອື່ນຕອນເຊົ້າ, ໄປລຸ້ນວ່າມື້ອື່ນບັນຍາກາດການລ່ອງເຮືອໄປຕໍ່ຈະເປັນຈັ່ງໃດ. ສະບາຍດີຕອນເຊົ້າຂອງມື້ທີ 6 ໃນການເດີນທາງລ່ອງເຮືອແມ່ນ້ຳຂອງໄປສູ່ນະຄອນຫຼວງວຽງຈັນ. ຫຼັງຈາກມ້ຽນເກັບໂຕະເກັບຕັ່ງເກັບເຄື່ອງຂອງເປັນທີ່ຮຽບຮ້ອຍ, ເຮົາກະພ້ອມອອກເດີນທາງມື້ນີ້. ຕື່ນມາແຕ່ເຊົ້າກະເຫັນຕາເວັນຂຶ້ນເລີຍ, ບັນຍາກາດດີສຸດໆ ພີ່ນ້ອງ. ອາກາດເລີ່ມອຸ່ນຂຶ້ນເລື້ອຍໆ, ທຽບໃສ່ຢູ່ທາງເໜືອ ມື້ທຳອິດ ມື້ທີສອງ ໂດຍສະເພາະລ່ອງຈາກຫ້ວຍຊາຍມາ, ອາກາດນີ້ແຕກຕ່າງກັນຫຼາຍເລີຍ. ໜ້າຈະລະດັບຄວາມແຕກຕ່າງໜ້າຈະປະມານ 4 ຫາ 5 ອົງສາພີ່ນ້ອງ. ຕອນນີ້ກະເກືອບວ່າຢາກຮ້ອນເລີຍແຫຼະ. ທີມງານເຮົາບາງຄົນຕື່ນເຊົ້າມາກະລົງນ້ຳເລີຍ, ລົງອາບນ້ຳຂອງເລີຍ. ໂອເຄພີ່ນ້ອງ, ຫຼັງຈາກກິນອາຫານເຊົ້າເປັນທີ່ຮຽບຮ້ອຍ, ເຮົາກໍພ້ອມອອກເດີນທາງ. ມື້ນີ້ອອກສວາຍໜ້ອຍໜຶ່ງ ອອກເດີນທາງຊ້າໜ້ອຍໜຶ່ງມື້ນີ້ ເກືອບ 9 ໂມງເຄິ່ງນະ 9 ໂມງເຄິ່ງ ອອກເດີນທາງໄດ້ພີ່ນ້ອງ. ມື້ນີ້ແຜນຂອງເຮົາຈະລ່ອງໄປນອນຢູ່ທີ່ປາກລາຍ ເມືອງປາກລາຍ ແຂວງໄຊຍະບູລີ ກະອາດຈະບໍ່ໄກຈາກນີ້ຫຼາຍປານໃດ ໄລຍະທາງອາດຈະໃກ້ກ່ອນມື້ວານນີ້. ມື້ນີ້ເປັນມື້ທີຫ້າຂອງເຮົາພີ່ນ້ອງ ຫຍັບຈໍມໍໄປເລື້ອຍໆເນາະ ນະຄອນຫຼວງວຽງຈັນ ໄປເບິ່ງວ່າ ໄປລຸ້ນກັນວ່າເຮົາຈະໄປຮອດໂຕເມືອງນະຄອນຫຼວງວຽງຈັນເລີຍບໍ່ ຫຼືວ່າເຮົາຈະໄປຮອດໃສກັນແທ້. ເພາະວ່າແຜນຂອງເຮົາຄື 8 ມື້ກັບ 8 ວັນກັບ 7 ຄືນເນາະ. ມາເຂດນີ້ພີ່ນ້ອງ ເຫັນລົດຈົກ ແລ້ວກະມີກອງຂີ້ຊາຍເປັນກອງເປັນກອງ. ອັນນີ້ກະຄືເພິ່ນຂຸດຄົ້ນຫາຄຳນັ້ນເອງ. ກະຖືວ່າຫຼາຍພໍສົມຄວນນະ ຕັ້ງແຕ່ເຮົາລ່ອງຫ້ວຍຊາຍມາຮອດເຂດນີ້ ຖືວ່າຕາມລ່ອງແມ່ນ້ຳຂອງນີ້ ບໍ່ວ່າຈະເປັນຊາວບ້ານເອງ ຫາກັນຕາມວິຖີຊີວິດຂອງປະຊາຊົນ ຫຼືວ່າຫາແບບດັ້ງເດີມ ຫາຄຳ ຫຼືວ່າປັ້ນຄຳກະມີ, ແຕ່ວ່າບາງບ່ອນກະຈະມີບໍລິສັດເພິ່ນລົງມາແບບນີ້ເລີຍ ມີເຄື່ອງຈັກເຄື່ອງຍົນ ອຸປະກອນຄົບຊຸດ ມາຂຸດຄົ້ນຄຳ. ກະຖືວ່າເປັນລະດູການ ເພາະວ່າຊ່ວງລະດູຝົນນີ້ເຮັດບໍ່ໄດ້ພີ່ນ້ອງ ນ້ຳໃຫຍ່ ນ້ຳສູງ ນ້ຳຖ້ວມໝົດເຂດນີ້. ລ່ອງມາທາງໃຕ້ນີ້ບໍ່ມີເຮືອຫຼາຍພີ່ນ້ອງ. ບັນຍາກາດນີ້ງຽບສະຫງົບເລີຍ ກະຄືເໝາະແກ່ການນອນເລີຍເນາະ. ກະລູກເຮືອເຮົາກະພາກັນນອນ. ກັບຕັນນີ້ກະມີສອງກັບຕັນ ປ່ຽນກັນຂັບພີ່ນ້ອງ. ງຽບເລີຍຢູ່ທາງໃຕ້ ທຽບໃສ່ຢູ່ທາງເໜືອ, ທາງເໜືອຍັງຈະມີເຮືອນັກທ່ອງທ່ຽວ ແລ້ວກະມີເຮືອບັນທຸກສິນຄ້າ ເຮືອໂດຍສານ, ແຕ່ວ່າມາທາງໃຕ້ນີ້ງຽບສະຫງົບ. ບາງເທື່ອ 2-3 ຊົ່ວໂມງນີ້ບໍ່ເຫັນເຮືອຈັກລຳເລີຍພີ່ນ້ອງ. ຕອນນີ້ເຮົາມາເຂດນີ້ເຫັນວ່າພູຜາສູງຂຶ້ນ, ມີພູຜາຫີນປູນທີ່ວ່າສູງຊັນ, ກະໄດ້ບັນຍາກາດໄປຕື່ມ. ໂຕນີ້ງາມເລີຍພີ່ນ້ອງ. ຜາລຽບ ຜາລຽບນີ້ກະເປັນຜາທີ່ວ່າມີຊື່ສຽງ. ຂຶ້ນໄປທາງຫຼັງຜາພຸ້ນກະຈະເປັນປ່າທີ່ວ່າເພິ່ນປົກປັກຮັກສາ, ກະມີສັດສາວາສິ່ງຕ່າງໆເນາະ. ຖືວ່າລ່ອງມາຫຼາຍຊົ່ວໂມງພໍສົມຄວນ ຫາກະເຈີເຮືອນີ້ແຫຼະພີ່ນ້ອງ. ໂອ້ ເຢັນເລີຍ ມາເຂົ້າເຂດນີ້ເຢັນເລີຍ ເພາະວ່າຈະເປັນພູສູງ ແລ້ວກະມີປ່າທີ່ວ່າຍັງອຸດົມສົມບູນ. ໄດ້ຍິນເພິ່ນວ່າມາເຂດນີ້ບາງຄັ້ງບາງຄາວຈະໄດ້ຍິນສຽງທະນີ ຫຼືວ່າໂຕລີງຮ້ອງນັ້ນເອງ ຢູ່ທາງພຸ້ນ ຈອມພູສູງໆພຸ້ນເນາະ. ວ້າວ ພີ່ນ້ອງ ຜາລຽບ ກະຄືແມ່ນ້ຳນີ້ຈະລຽບຜາໂຕນີ້ມາ. ຄວາມຈິງໜ້າຈະລັດຊື່ໄປ ແຕ່ວ່າລັດໄປບໍ່ໄດ້ ເພາະວ່າມີຜາໂຕນີ້ຕັນ. ນ້ຳກະເລີຍວ່າລຽບໂຄ້ງເນາະ ໂຄ້ງລຽບມາ. ກະສວຍງາມ ຜາໂຕນີ້ສູງຊັນດີ ເປັນຜາຫີນປູນ ຜາຫີນປູນພີ່ນ້ອງ. ເຂດນີ້ຈະມີພູຜາສູງຊັນຫຼາຍພໍສົມຄວນ, ແຕ່ວ່າຮູ້ສຶກວ່າໝອກຄວັນ ຫຼືວ່າຄວັນໄຟນີ້ຫຼາຍຂຶ້ນເລື້ອຍໆ ພີ່ນ້ອງ. ແລ້ວອຸນຫະພູມກະອຸ່ນຂຶ້ນ ຮ້ອນຂຶ້ນຫຼາຍພໍສົມຄວນ. ຂະໜາດນັ່ງເຮືອແລ້ວມີລົມກະຍັງຮູ້ສຶກວ່າຮ້ອນພີ່ນ້ອງ ຮ້ອນ. ທາງໜ້າພຸ້ນ ຄັນຖ້າຫາກວ່າອາກາດດີໆ ແຈ້ງງາມພໍສົມຄວນ. ດອນຊາຍນີ້ເປັນດອນຊາຍໃຫຍ່ງາມເລີຍ. ຖ້າວ່າມື້ວານນີ້ເຮົາບໍ່ໄດ້ນອນຢູ່ຈຸດທີ່ເຮົານອນມື້ຄືນ, ສາມາດມານອນນີ້ແບບສະບາຍເລີຍພີ່ນ້ອງ, ຕັ້ງແຄມຢູ່ນີ້ ສວຍງາມ. ແຕ່ວ່າໄລຍະທາງອອກຈາກນີ້ໄປຫາເມືອງປາກລາຍອາດຈະສັ້ນເນາະ ຖ້າຫາກມານອນຢູ່ນີ້, ເພາະວ່າແຜນຂອງເຮົາຈະໄປນອນຢູ່ຕົວເມືອງມື້ນີ້, ຈະເປັນນອນຢູ່ທີ່ໂຮງແຮມ. ໜ້າຈະຫຍັບຈໍມໍເຂົ້າມາເລື້ອຍໆ ພີ່ນ້ອງ ໃກ້ຈະຮອດເມືອງປາກລາຍ. ອັນນີ້ເປັນຂົວທີ່ເພິ່ນກຳລັງສ້າງ ເພາະວ່າເຂດນີ້ຍັງບໍ່ທັນມີຂົວເທື່ອ ຂ້າມໄປມາຫາສູ່ກັນສອງຝັ່ງແມ່ນ້ຳຂອງ. ສະນັ້ນເພິ່ນກໍເລີຍສ້າງຂົວ ກໍໜ້າຈະສ້າງດົນພໍສົມຄວນ ແຕ່ກໍຍັງສ້າງຢູ່ເນາະ ສືບຕໍ່ສ້າງຢູ່ ຍັງບໍ່ທັນແລ້ວພີ່ນ້ອງ. ເຂດນີ້ແມ່ນ້ຳຂອງຈະກວ້າງພໍສົມຄວນ ສະນັ້ນການສ້າງຂົວແບບນີ້ກໍຈະໃຊ້ງົບຫຼາຍຕື່ມ. ໂອ້ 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 ໄມ້ຕົກ ວ້າວ ໄປມໍ່ນີ້ອັນຕະລາຍເດີນີ້ ໄມ້ຕົກລົງມາແຕ່ເທິງພຸ້ນເນາະ. ປ້າ ພີ່ນ້ອງ ມາເຂດນີ້ແມ່ນ້ຳຂອງນີ້ກວ້າງເລີຍ ກວ້າງໃຫຍ່ໄພສານ ແຕ່ວ່າມີບ່ອນຕື້ນຫຼາຍພໍສົມຄວນ. ສັງເກດແຕ່ເບິ່ງທາງໜ້າພີ່ນ້ອງ ຄັນຖ້າເປັນກັບຕັນ ຫຼືວ່າໂຊເຟີເຮືອບໍ່ຮູ້ທາງແທ້ໆນີ້ອັນຕະລາຍເລີຍນີ້. ຈະມີຫີນຢູ່ທຸກຈຸດເລີຍ ແຕ່ວ່ານ້ຳນີ້ກວ້າງແຮງພີ່ນ້ອງ. ຮູ້ສຶກວ່າໝອກຄວັນນີ້ແຮ່ງລົງມາໃຕ້ເທົ່າໃດແຮ່ງຫຼາຍຂຶ້ນພີ່ນ້ອງ. ກະບໍ່ແນ່ໃຈວ່າມື້ອື່ນ ຫຼືວ່າມື້ຕໍ່ໄປຈະເປັນແນວໃດ. ໃນທີ່ສຸດເຮົາກະມາຮອດເມືອງປາກລາຍພີ່ນ້ອງ. ນີ້ແຫຼະເມືອງປາກລາຍ. ມື້ນີ້ໃຊ້ເວລາໄປພຽງແຕ່ 4 ຊົ່ວໂມງກວ່າ 4 ຊົ່ວໂມງກວ່າ ເຮົາມາຮອດເຊົ້າໜ້ອຍໜຶ່ງ. ກະບໍ່ເປັນຫຍັງ ເພາະວ່າມື້ນີ້ເຮົາຈະພັກຢູ່ບ້ານພັກ ຢູ່ໂຮງແຮມ ກະຈະມີເວລາພັກຜ່ອນ ແລ້ວກະເລາະເບິ່ງຕົວເມືອງໜ້ອຍໜຶ່ງພີ່ນ້ອງ. ໂອເຄເນາະ ສຳລັບການລ່ອງເຮືອມື້ທີ 6 ກະຖືວ່າຈົບໄປມື້ນີ້ພີ່ນ້ອງ. ບັນຍາກາດຕາມລ່ອງແມ່ນ້ຳຂອງກະຖືວ່າສວຍງາມເໝືອນເດີມພີ່ນ້ອງ. ສຳລັບມື້ນີ້ກະຊິຂໍຈົບໄວ້ພຽງສ່ຳນີ້ພີ່ນ້ອງ. ສະນັ້ນມື້ອື່ນຕອນເຊົ້າເຮົາເຈີກັນໃໝ່. ຂໍໄປພັກຜ່ອນແປັບໜຶ່ງພີ່ນ້ອງເອີຍ. ກະສະບາຍດີຕອນເຊົ້າຂອງມື້ທີ 7 ໃນການລ່ອງເຮືອແມ່ນ້ຳຂອງໄປສູ່ນະຄອນຫຼວງວຽງຈັນ. ໄປເບິ່ງວ່າບັນຍາກາດມື້ນີ້ຈະເປັນຈັ່ງໃດ. ຕື່ນເຊົ້າມາຢູ່ທີ່ເມືອງປາກລາຍກະແດດອອກມາແຕ່ເຊົ້າໆເລີຍພີ່ນ້ອງ. ອາກາດກະເລີ່ມອຸ່ນຂຶ້ນຫຼາຍ ແລ້ວກະຢາກວ່າຮ້ອນເລີຍຕອນສວາຍ ຕອນບ່າຍໆນີ້ຢາກວ່າຮ້ອນເລີຍລະ. ທຽບໃສ່ຢູ່ທາງພາກເໜືອນີ້ແຕກຕ່າງກັນຫຼາຍເລີຍພີ່ນ້ອງ. ລ່ອງໄປແລ້ວພີ່ນ້ອງ ລ່ອງໄປແລ້ວ ອອກຈາກເມືອງປາກລາຍ. ແຜນຂອງເຮົາມື້ນີ້ຈະໄປນອນຢູ່ດອນຊາຍພີ່ນ້ອງ ເພາະວ່າເຮົາຈະສະຫຼັບສັບປ່ຽນກັນໄປ ດອນຊາຍ ແລ້ວກະນອນຢູ່ບ້ານພັກ ແລ້ວກະດອນຊາຍ ສະຫຼັບກັນໄປແບບນີ້ ເພາະວ່າມີລູກເຮືອເຮົາບາງຄົນບໍ່ກ້າລົງແມ່ນ້ຳຂອງ ກໍເລີຍວ່າບໍ່ໄດ້ອາບນ້ຳພີ່ນ້ອງ. ສະນັ້ນເຮົາຕ້ອງສະຫຼັບກັນອາບນ້ຳ ບໍ່ໄດ້ອາບມື້ໜຶ່ງຢ່າມັນ ວ່າຊັ້ນເພິ່ນວ່າເນາະ. ເພາະວ່າມື້ທີສອງ ມື້ທີໜຶ່ງນອນດອນຊາຍ ມື້ທີສອງເຮົາກໍໄປນອນຢູ່ເປັນບ້ານພັກ ຫຼືວ່າໂຮງແຮມ. ໂອເຄ ໄປຕໍ່ພີ່ນ້ອງ ໄປຕໍ່ ລອງໄປຕໍ່. ຮູ້ສຶກວ່າອາກາດຕອນເຊົ້າມື້ນີ້ ຖືວ່າບໍ່ຢາກຄັກປານໃດ ໝອກຄວັນພີ່ນ້ອງ ເບິ່ງພຸ້ນເລີຍເນາະ. ທາງຫຼັງພຸ້ນ ຄວາມຈິງແລ້ວມີພູຜາສູງຊັນ ປ່າໄມ້ຂຽວງາມ ແຕ່ວ່າເກືອບບໍ່ເຫັນຫຍັງເລີຍຢູ່ທາງຫຼັງພຸ້ນ. ກໍຖືວ່າອາກາດນີ້ ສະພາບອາກາດນີ້ບໍ່ດີຂຶ້ນໄປເລື້ອຍໆເນາະ. ເລີ່ມຕັ້ງແຕ່ມື້ທຳອິດຂຶ້ນມາ ກໍຖືວ່າຮູ້ສຶກວ່າໝອກຄວັນນີ້ຫຼາຍຂຶ້ນທຸກມື້ເລີຍ. ຄັນຖ້າຝົນມາຈັກຫ່າໜຶ່ງພີ່ນ້ອງ ລ້າງເອົາຄວັນນີ້ໄປກໍອາດຈະດີຂຶ້ນຕື່ມ. ແຕ່ວ່ານີ້ເປັນຈັ່ງຊີ້ ບໍ່ແນ່ໃຈວ່າຈະມີຜົນກະທົບຕໍ່ການເດີນທາງຂອງເຮົາບໍ່? ເພາະວ່າບາງຄັ້ງນ້ຳໄຫຼແຮງ ແລ້ວມີຫີນຢູ່ຕາມທາງ ແລ້ວເຮົາບໍ່ສາມາດເບິ່ງເຫັນດີໆໄດ້ ກະສາມາດເກີດອັນຕະລາຍໄດ້ພີ່ນ້ອງ. ຈຸດນີ້ເປັນຈຸດທີ່ວ່າເປັນທ່າເຮືອຂອງເມືອງປາກລາຍນັ້ນເອງ. ກະເປັນຕົວເມືອງ ກະຢາກວ່າເປັນຕົວເມືອງທີ່ວ່າໃຫຍ່ພໍສົມຄວນເນາະ ຢູ່ເຂດນີ້ ເມືອງປາກລາຍ ແຂວງໄຊຍະບູລີ. ອອກຈາກນີ້ໄປກະບໍ່ໄກຈາກຊາຍແດນລາວໄທພີ່ນ້ອງ. ຂົວຂ້າມ ສັງເກດເລີຍພີ່ນ້ອງ ທາງໜ້າ ບໍ່ຮູ້ວ່າເຮົາຊິລ່ອງໄປຕໍ່ໄດ້ບໍ່ພີ່ນ້ອງ. ຄັນຖ້າຫາກວ່າຈຸດໃດຈຸດໜຶ່ງນ້ຳໄຫຼແຮງ ແລ້ວມີຫີນຫຼາຍນີ້ອັນຕະລາຍເລີຍ ເພາະວ່າການເບິ່ງນີ້ບໍ່ເຫັນດີປານໃດ. ຂົວຂ້າມ ຕາມແຜນຂອງເຮົາມື້ນີ້ ເຮົານອນຢູ່ດອນຊາຍ ໜ້າຈະເປັນຈຸດທີ່ວ່າລະຫວ່າງຊາຍແດນລາວໄທພີ່ນ້ອງ ແຕ່ບໍ່ແນ່ໃຈວ່າຄວາມປອດໄພນີ້ຈະໄດ້ບໍ່ ແລ້ວເພິ່ນຈະອະນຸຍາດໃຫ້ນອນບໍ່ພີ່ນ້ອງ. ເຮົາໄປເບິ່ງນຳກັນເນາະ ໄປເບິ່ງນຳກັນ. ວ້າວ ຫຼືວ່າເຮົາຈະໄປຕໍ່ໄດ້ບໍ່ ຫຼືວ່າຈະໃຫ້ລົດມາຮັບເອົາກາງທາງ ເພາະວ່າເບິ່ງບໍ່ເຫັນແລ້ວ. ລູກເຮືອກັບຕັນເຮົາກະໄປນັ່ງຢູ່ທາງໜ້າ ເບິ່ງວ່າບ່ອນໃດມີຫີນ ພີ່ນ້ອງເອີຍ. ເພາະວ່າກັບຕັນນີ້ກໍບໍ່ໄດ້ຈື່ແບບ 100% ວ່າເຮົາຕ້ອງໄປຈຸດໃດ ເພາະວ່າເຮົາບໍ່ເຫັນມາແຕ່ໄກເນາະ. ອັນຕະລາຍແບບນີ້ພີ່ນ້ອງເອີຍ ການເດີນທາງເຮົາໄດ້ຊ້າລົງເນາະ ຊ້າລົງ ຈະຄ່ອຍເພີນໄປ ເພາະວ່າໄປໄວນີ້ອັນຕະລາຍ. ເຮືອນີ້ ເຮືອເນາະ ມັນບໍ່ມີເບຣກຄືລົດພີ່ນ້ອງ. ຖ້າຫາກວ່າໄປແລ້ວກໍກ່ອນຊິເບຣກໄດ້ນີ້ກໍບໍ່ແມ່ນທຳມະດາ. ຈັກນີ້ບໍ່ມີເກຍຖອຍອີກເນາະ. ໄປເລື້ອຍໆ ພີ່ນ້ອງ ໄປເລື້ອຍໆ. ມື້ນີ້ເຮົາໜ້າຈະແວ່ບ້ານໜຶ່ງ ເຮົາຈະແວ່ບ້ານໜຶ່ງກ່ອນຈະໄປຈຸດທີ່ເຮົາຈະຕັ້ງແຄມ ແລ້ວກະນອນຢູ່ດອນຊາຍ. ແລ້ວແຜນຂອງເຮົາມື້ນີ້ກໍຈະມີຄົວກິນອີກຕື່ມພີ່ນ້ອງ. ໃນທີ່ສຸດເຮົາກໍມາຮອດໝູ່ບ້ານທີ່ເຮົາຊິແວ່ພີ່ນ້ອງ. ເຮົາຊິແວະຈຸດນີ້ກ່ອນ ຂຶ້ນໄປເບິ່ງໝູ່ບ້ານ. ອອກຈາກນີ້ໄປບໍ່ໄກຈາກຊາຍແດນລາວໄທລະ. ເມືອງແກ່ນທ້າວ ບ້ານຫ້ວຍລ້າ. ເຂດນີ້ເປັນເມືອງແກ່ນທ້າວ ແຂວງໄຊຍະບູລີນັ້ນເອງ. ໄປ ເຮົາໄປເລາະເບິ່ງໝູ່ບ້ານນຳກັນພີ່ນ້ອງ ວ່າຈະເປັນຈັ່ງໃດ. ກິນໝາກມ່ວງ ໝາກມ່ວງອ່ອນ ໝາກມ່ວງນ້ອຍ. ເອີ ກຳລັງກິນແຊບ ກິນສົ້ມເນາະ. ໂອ້ ແຊບເລີຍ ແຊບເລີຍ ສຸດຍອດ. ຢ້ຳ ຢ້ຳ ຢ້ຳມີ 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 ຢ້ຳມີ. ແຊບຫຼາຍເພິ່ນວ່າ ແຊບຫຼາຍ. ຮະ? ຢ້ຳມີ ຢ້ຳມີ ແຊບຫຼາຍວ່າຊີ້. Yes. ມະຂາມຍົກໄວ້ໃຫ້ເຂົາອະ ຍົກມະຂາມ. ອັນນີ້ຖືວ່າເປັນນັກທ່ອງທ່ຽວຕົວຈິງພີ່ນ້ອງ. ເລາະເບິ່ງວິຖີຊາວບ້ານ ເຫັນເພິ່ນເຮັດຫຍັງກະເຮັດນຳເນາະ. ກິນໝາກມ່ວງ ໝາກມ່ວງດິບເນາະ ໝາກມ່ວງອ່ອນກັບແຈ່ວເຜັດໆ ເພິ່ນກະກິນໄປພີ່ນ້ອງ. ລູກຄ້າຂອງອຸ່ນໃຈເນາະ ກະຖືວ່າຮຽນຮູ້ວິຖີຊີວິດຂອງຄົນລາວໄປພ້ອມໆກັນ. ບ້ານເຮືອນນີ້ເປັນບ້ານທີ່ວ່າຍົກພື້ນສູງ. ອັນນີ້ເປັນໝູ່ບ້ານຊົນເຜົ່າລາວລຸ່ມ ມີວັດວາອາຮາມ ກະຖືວ່າເປັນບ້ານທີ່ວ່າມີໄຟຟ້ານ້ຳປະປາ ທຽບໃສ່ໝູ່ບ້ານທີ່ເຮົາແວ່ຜ່ານມາຢູ່ທາງພາກເໜືອ ຖືວ່າແຕກຕ່າງກັນຫຼາຍ. ກະເປັນໝູ່ບ້ານທີ່ວ່າຢາກວ່າພັດທະນາແລ້ວ ແຕ່ວ່າເສັ້ນທາງຍັງເປັນເສັ້ນທາງດິນແດງ ເສັ້ນທາງດິນແດງ. ເມື່ອກີ້ນີ້ຖາມຊາວບ້ານວ່າອອກຈາກນີ້ໄປຫາຊາຍແດນລາວໄທບໍ່ຮອດ 5 ກິໂລແມັດວ່າຊັ້ນ. ໂອເຄພີ່ນ້ອງ, ຫຼັງຈາກເຮົາໃຊ້ເວລາໃນການທ່ຽວບ້ານມີແຕ່ 30 ກວ່ານາທີ ເພາະວ່າອາກາດຮ້ອນເນາະ, ບ້ານກໍບໍ່ໄດ້ໃຫຍ່ປານໃດ. ຕອນນີ້ເຮົາມາເລີ່ມລ່ອງໄປຕໍ່ພີ່ນ້ອງ, ລ່ອງໄປຕໍ່ ອາດຈະຍັງບໍ່ໄກປານໃດລະ ອອກຈາກຈຸດນີ້ໄປ. ສະນັ້ນເຮົາຈະຄ່ອຍແບບເພີນໆໄປພີ່ນ້ອງ, ບໍ່ຮີບບໍ່ຟ້າວ, ໄປແບບເພີນໆ ຄ່ອຍໄປ. ແຕ່ວ່າເບິ່ງນ້ຳເຂດນີ້ບໍ່ໄຫຼປານໃດ ຄ້າຍໆຄືກັບຢູ່ໜ້າເຂື່ອນເລີຍ ແຕ່ວ່າບໍ່ມີເຂື່ອນເນາະເຂດນີ້ ແຕ່ນ້ຳກະບໍ່ໄຫຼ. ຂວາມືນີ້ຈະເປັນບ້ານເວີນຄຳ ບ້ານເວີນຄຳ ກະຖືວ່າສິ້ນສຸດປະເທດລາວຢູ່ຝັ່ງຂວາມື. ຝັ່ງຂວາມືຕອນນີ້ຍັງເປັນປະເທດລາວ ແລ້ວກະຊ້າຍມືຈະເປັນປະເທດລາວທັງໝົດເລີຍ. ແຕ່ວ່າຫຼັງຈາກທາງໜ້າ ຈະສັງເກດເຫັນພະພຸດທະຮູບ ແລ້ວກະມີວັດຢູ່ເທິງພູພຸ້ນ ພີ່ນ້ອງ ພຸ້ນ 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 ຢູ່ເທິງພູພຸ້ນ. ອັນນັ້ນເປັນຝັ່ງໄທລະ ເປັນຝັ່ງໄທແລ້ວພີ່ນ້ອງ ຈະເປັນຈັງຫວັດເລີຍເນາະ ຈັງຫວັດເລີຍ. ຊາຍແດນຈະຢູ່ລຸ່ມວັດຫັ້ນເລີຍ ລຸ່ມວັດຫັ້ນເລີຍ ຊາຍແດນຈະເປັນຊາຍແດນລາວໄທ. ກະໝາຍຄວາມວ່າຫຼັງຈາກວັດນີ້ໄປແລ້ວກະຈະເປັນຝັ່ງຊ້າຍເປັນປະເທດລາວ ແລ້ວກະຝັ່ງຂວາເປັນປະເທດໄທ. ໂອ້ ຢູ່ຈຸດເທິງຫັ້ນມີສະກາຍວອກເນາະ ສາມາດເບິ່ງວິວໄດ້. ບັນຍາກາດສວຍງາມເລີຍພີ່ນ້ອງ ຖ້າຫາກວ່າໝອກຄວັນບໍ່ຫຼາຍ ບັນຍາກາດສວຍງາມເລີຍ. ຕອນນີ້ກໍຖືວ່າເປັນເວລາເຮົາກິນເຂົ້າທ່ຽງແລ້ວພີ່ນ້ອງ. ເຮົາກໍຈະນັ່ງກິນເຂົ້າເພີນໆໄປຕາມລ່ອງແມ່ນ້ຳຂອງ ເບິ່ງວິວທິວທັດທຳມະຊາດສອງຟາກຝັ່ງແມ່ນ້ຳຂອງ. ຝັ່ງຊ້າຍມືກະເປັນປະເທດລາວ, ຝັ່ງຂວາມືເປັນປະເທດໄທ. ອອກຈາກນີ້ໄປພີ່ນ້ອງ ລະຫວ່າງລາວໄທ. ຕອນນີ້ເຮືອເຮົາຢູ່ກາງແມ່ນ້ຳຂອງ ກໍຄືຢູ່ຊາຍແດນນັ້ນເອງ ຢູ່ຊາຍແດນ. ອັນນີ້ແມ່ນຢູ່ຝັ່ງໄທ ແຕ່ວ່າເຫັນຄົນລົງມາຫຼາຍໆ ພີ່ນ້ອງ, ຊາວບ້ານລົງມາຫຼິ້ນນ້ຳ ມານັ່ງພັກຜ່ອນ ເພາະວ່າອາກາດຮ້ອນໆ ຮ້ອນອົບເອົ້າ ຄ້າຍໆຄືຝົນຊິຕົກ. ຮ້ອນແບບນີ້ກໍເໝາະແກ່ການລົງນ້ຳລະພີ່ນ້ອງ. ເຂດນີ້ບໍ່ມີທະເລ ໄກຈາກທະເລ ເພິ່ນກໍເລີຍມາລົງນ້ຳຂອງພີ່ນ້ອງ. ທີ່ເຫັນຢູ່ນີ້ກໍຄືຝັ່ງໄທ ແຕ່ວ່າຕອນນີ້ເຮົາຊອກບ່ອນທີ່ເຮົາຈະຈອດຕັ້ງແຄມນອນສຳລັບຄືນນີ້ ໄປເບິ່ງວ່າຊິມີບ່ອນເໝາະສົມບໍ່. ແນ່ນອນເຮົາບໍ່ສາມາດຊິໄປນອນຢູ່ຝັ່ງນັ້ນພີ່ນ້ອງ, ສະນັ້ນເຮົາຈະຊອກດອນຊາຍ ຫຼືວ່າເປັນເກາະເປັນດອນກໍໄດ້ ຢູ່ກາງແມ່ນ້ຳຂອງກໍໄດ້ ຫຼືວ່າຕ້ອງຢູ່ຝັ່ງລາວເທົ່ານັ້ນ. ໄປນອນຝັ່ງໄທບໍ່ໄດ້ເນາະພີ່ນ້ອງ. ຢູ່ທາງໜ້າພຸ້ນເປັນຊຽງຄານເນາະ, ເມືອງຊຽງຄານ ປະເທດໄທພີ່ນ້ອງ. ກະເປັນເມືອງທີ່ວ່າສວຍງາມ ເປັນເມືອງທ່ອງທ່ຽວ. ອຸ່ນໃຈຢາກໄປຢູ່ ແຕ່ວ່າຍັງບໍ່ມີໂອກາດ. ໃນອະນາຄົດນີ້ຕ້ອງໄປໃຫ້ໄດ້ເນາະພີ່ນ້ອງເນາະ, ເພາະວ່າໄດ້ຍິນເພິ່ນວ່າສຳນຽງການປາກເວົ້ານີ້ຄ້າຍໆຄືກັບຫຼວງພະບາງ ຫຼືວ່າໄຊຍະບູລີ ກໍຄືອຸ່ນໃຈເວົ້າຢູ່ຕອນນີ້ເນາະ. ໃນທີ່ສຸດເຮົາກະເຈີບ່ອນທີ່ເຮົາຈະພັກຜ່ອນພີ່ນ້ອງ, ຈະພັກນອນຢູ່ທີ່ນີ້ລະ. ອັນນີ້ເປັນດອນຊາຍ ເປັນດອນຢູ່ເຄິ່ງກາງແມ່ນ້ຳຂອງເລີຍພີ່ນ້ອງ. ບໍ່ແນ່ໃຈວ່າດອນນີ້ຢູ່ຝັ່ງໃດ ເປັນຝັ່ງລາວບໍ ຫຼືວ່າຝັ່ງໄທ. ຕາມທີ່ຖາມປະຊາຊົນມື້ກີ້ເພິ່ນມາ ໜ້າຈະແມ່ນມາຫາປາ ເພິ່ນວ່າເກາະນີ້ຢູ່ຝັ່ງລາວ. ເຮົາກໍເລີຍລົງມາພີ່ນ້ອງ. ຫຼັງຈາກລົງມາແລ້ວກໍແບ່ງປັນໜ້າທີ່ກັນ ເພາະວ່າມື້ນີ້ເຮົາຈະຄົວກິນ. ທີ່ເຫັນຢູ່ທາງໜ້າພຸ້ນເປັນຝັ່ງລາວ ແລ້ວຂວາມືກົງກັນຂ້າມກໍເປັນຝັ່ງໄທ. ແຕ່ວ່າເຮົາຢູ່ເຄິ່ງກາງແມ່ນ້ຳຂອງ. ໄປເບິ່ງວ່າອັນນີ້ເຮົາຕົ້ມໝາກຖົ່ວດິນພີ່ນ້ອງ, ໝາກຖົ່ວດິນທີ່ເຮົາຊື້ນຳປະຊາຊົນຢູ່ນຳທາງ. ສ່ວນໃຫຍ່ຕາມລ່ອງແມ່ນ້ຳຂອງເພິ່ນປູກໝາກຖົ່ວດິນ ແລ້ວກະມັນດ້າງ. ບັນຍາກາດຄັກເລີຍພີ່ນ້ອງ, ແຕ່ວ່າສະພາບອາກາດຮ້ອນແຮງ ກໍເລີຍວ່າບາງຄົນກໍລົງນ້ຳລະ. ອາກາດຮ້ອນໆ ພີ່ນ້ອງເອີຍ. ການເບິ່ງນີ້ກໍບໍ່ເຫັນປານໃດເນາະ, ເບິ່ງບໍ່ເຫັນໄກປານໃດ ໝອກຄວັນ. ແລ້ວເຮົາກໍມີໜຶ້ງມັນດ້າງທີ່ເຮົາຊື້ນຳປະຊາຊົນ ຢູ່ຕາມທາງມາພີ່ນ້ອງ. ກະມີອາຫານຫຼາກຫຼາຍຢູ່ ເຮົາຊິຄົວມື້ນີ້ພີ່ນ້ອງເອີຍ. ຫຼັງຈາກເຮົາແບ່ງໜ້າທີ່ຂອງໃຜລາວ ບາງຄົນກະຄົວກິນ ບາງຄົນກະລົງໄປອາບນ້ຳ ບາງຄົນກະລົງໄປຫາປາພີ່ນ້ອງ ບາງຄົນກະນັ່ງຈິບເຫຼົ້າຈິບເບຍໄປເນາະ ຖືວ່າສະໜຸກສະບາຍພີ່ນ້ອງ ບັນຍາກາດໄດ້. ຫຼັງຈາກຕາເວັນຕົກດິນ ເຮົາຄົວກິນແລ້ວ ເຮົາກໍຈະກິນເຂົ້າແລງ ຫຼັງຈາກນັ້ນກະຊິຂໍລາພັກໄປນອນພັກຜ່ອນພີ່ນ້ອງ. ສະນັ້ນສຳລັບມື້ນີ້ກະຊິຂໍລາພີ່ນ້ອງໄປພັກຜ່ອນ ເຈີກັນໃໝ່ມື້ອື່ນຕອນເຊົ້າ ລ່ອງເຮືອຈາກນີ້ໄປຫານະຄອນຫຼວງວຽງຈັນ ມື້ອື່ນເປັນວັນສຸດທ້າຍ ວ່າເຮົາຈະລ່ອງໄປຮອດນະຄອນຫຼວງວຽງຈັນຫຼືບໍ່ ໄປລໍລຸ້ນເບິ່ງນຳກັນເນາະ. ສຳລັບມື້ນີ້ຂໍຈົບໄວ້ສ່ຳນີ້ກ່ອນ ເຈີກັນມື້ອື່ນຕອນເຊົ້າພີ່ນ້ອງ. ທັກທາຍສະບາຍດີຕອນເຊົ້າຂອງມື້ທີ 8 ກັບການລ່ອງເຮືອພີ່ນ້ອງ ຈາກໃຈກາງແມ່ນ້ຳຂອງ. ອັນນີ້ຖືວ່າເປັນໃຈກາງແມ່ນ້ຳຂອງແທ້ໆ. ຕື່ນເຊົ້າມາມື້ນີ້ເປັນຈັ່ງຊີ້ເລີຍ ຖ້າບໍ່ມີໝອກຄວັນນີ້ພີ່ນ້ອງເອີຍ ຕາເວັນຂຶ້ນນີ້ງາມສຸດເລີຍ. ມື້ວານນີ້ຕາເວັນຕົກດິນກະງາມ ແຕ່ວ່າມີໝອກຄວັນ. ຫຼັງຈາກເຮົາກິນເຂົ້າເຊົ້າແລ້ວ ເຮົາກະອອກເຮືອໄດ້ພີ່ນ້ອງ. ມື້ນີ້ເຮົາອອກສວຍໜ້ອຍໜຶ່ງ. ອອກໄປແລ້ວພີ່ນ້ອງ ເລີ່ມອອກໄປແລ້ວ ກະຈະເຫັນປະຊາຊົນ ໜ້າຈະເປັນປະຊາຊົນຝັ່ງໄທ ເພາະວ່າຕອນນີ້ເຮົາມາໃກ້ໆກັບຝັ່ງໄທ ອອກມາຫາປູຫາປາກັນພີ່ນ້ອງ. ອັນນີ້ກະເປັນເຮືອເນາະ ເຮືອລາວເຮືອໄທ ແລ່ນໄປມາຫາສູ່ກັນສອງຟາກຝັ່ງແມ່ນ້ຳຂອງ. ເຮືອເຮົາສາມາດເຂົ້າໄປໃກ້ກັບຝັ່ງໄທໄດ້ ແຕ່ວ່າຫ້າມຈອດເດັດຂາດພີ່ນ້ອງ ຖ້າບໍ່ແມ່ນດ່ານເນາະ ຫ້າມຈອດເດັດຂາດ. ເບິ່ງສະພາບແລ້ວມື້ນີ້ເຮົາຈະໄປຮອດນະຄອນຫຼວງວຽງຈັນຫຼືບໍ່ ເພາະວ່າເປັນມື້ສຸດທ້າຍຂອງເຮົາ ມື້ທີ 8 ນັ້ນເອງ. ມື້ສຸດທ້າຍ ແຜນວ່າຈະລ່ອງໄປຮອດນະຄອນຫຼວງວຽງຈັນ ຈະໄປຮອດຫຼືບໍ່ ກະໄປລຸ້ນເບິ່ງນຳກັນ. ອອກຈາກຈຸດທີ່ເຮົານອນມື້ຄືນນີ້ມາໜ້ອຍດຽວ ກະມາຮອດເຂດນີ້. ນີ້ຈະເປັນເມືອງຊຽງຄານ ຝັ່ງໄທ ເມືອງຊຽງຄານເນາະ ຢູ່ປະເທດໄທ ແລ້ວກະກົງກັນຂ້າມກັບຊະນະຄາມຝັ່ງລາວນັ້ນເອງ. ຢູ່ເຂດນີ້ນ້ຳບໍ່ໄຫຼແຮງປານໃດ ນ້ຳຈະເປັນເຍີງໆ ແລ້ວກະບໍ່ເຫັນມີຫີນ. ຖ້າຫາກວ່າແມ່ນ້ຳຂອງເປັນແບບນີ້ໄປຈົນຮອດນະຄອນຫຼວງວຽງຈັນ ເຮົາໄປໄດ້ແນ່ນອນ ໄປຮອດແນ່ນອນ. ເຖິງວ່າສະພາບອາກາດຈະບໍ່ດີແບບນີ້ ເຮົາກະສາມາດໄປໄດ້ ເພາະວ່າມັນບໍ່ມີຫີນ ແລ້ວກະນ້ຳບໍ່ໄຫຼແຮງ. ຖືວ່າໂອເຄເນາະ ຄັນຖ້າເປັນແບບນີ້. ກະໄປລໍລຸ້ນນຳກັນວ່າຈະເປັນຈັ່ງໃດ ສະພາບອາກາດຈະດີຂຶ້ນບໍ່. ແຕ່ວ່າຕອນນີ້ບໍ່ດີຂຶ້ນເລີຍພີ່ນ້ອງ ເບິ່ງແຕ່ທາງໜ້າພຸ້ນລະ ເກືອບບໍ່ເຫັນຫຍັງ. ອັນນັ້ນຄືຝັ່ງລາວພີ່ນ້ອງ ເມືອງຊະນະຄາມ ຝັ່ງລາວນັ້ນເອງ. ມາຝັ່ງນີ້ກະເປັນຝັ່ງໄທຄືເກົ່າພີ່ນ້ອງ ຝັ່ງໄທ. ຕອນນີ້ເຮືອເຮົາມາໃກ້ໆກັບຝັ່ງໄທ ເພາະວ່າຝັ່ງລາວນີ້ນ້ຳຈະຕື້ນໜ້ອຍໜຶ່ງ. ເຂດນີ້ເຮົາກໍເລີຍວ່າເຂົ້າມາໃກ້ຝັ່ງໄທໜ້ອຍໜຶ່ງ. ແຕ່ວ່າກໍຄືເຫັນນີ້ລະເນາະ ການເບິ່ງເຫັນນີ້ບໍ່ດີປານໃດພີ່ນ້ອງ ແຕ່ວ່າດີແຕ່ນ້ຳບໍ່ໄຫຼແຮງ ແລ້ວກໍບໍ່ມີຫີນ ເຮົາກໍເລີຍວ່າສາມາດເບິ່ງ ແລ້ວກໍເດົາໆໄປໄດ້ພີ່ນ້ອງ ເດົາເອົາ ພະຍາຍາມໄປໃຫ້ມັນປອດໄພທີ່ສຸດພີ່ນ້ອງ. ຖ້າຫາກວ່າມື້ໃດບໍ່ປອດໄພລະ ເຮົາກໍຈະຢຸດເນາະ. ຜ່ານໄປຊົ່ວໂມງກວ່າພີ່ນ້ອງ ເລີ່ມເຂົ້າຈຸດທີ່ວ່າຢາກວ່າອັນຕະລາຍລະພີ່ນ້ອງເອີຍ. ການເບິ່ງບໍ່ເຫັນແບບນີ້ອັນຕະລາຍເລີຍພີ່ນ້ອງ ແຕ່ວ່ານ້ຳໄຫຼແຮງໆ. ຖ້າຫາກວ່າເຂົ້າໄປຈຸດທີ່ວ່າ ເອີ້ນວ່າຫຼົງທາງເນາະ ຖ້າຫຼົງທາງນີ້ຖືວ່າອັນຕະລາຍເລີຍ ເບຣກບໍ່ໄດ້ພີ່ນ້ອງ ນ້ຳໄຫຼແຮງແບບນີ້. ແຮງລົງມາໃຕ້ແຮງອັນຕະລາຍພີ່ນ້ອງ ຫີນບັກຫຼາຍໆ ນ້ຳໄຫຼແຮງອີກ. ແລ້ວເບິ່ງບໍ່ເຫັນປານໃດ ຢູ່ໄກເບິ່ງນີ້ບໍ່ເຫັນເລີຍຫີນ. ຖ້າຫາກວ່າຫີນບໍ່ໃຫຍ່ແບບນີ້ ເບິ່ງບໍ່ເຫັນ ເບິ່ງໄປທາງໜ້າພຸ້ນ ເກືອບບໍ່ຮູ້ເລີຍວ່າຈະເຂົ້າຮ່ອມໃດພີ່ນ້ອງເອີຍ. ວ້າວ ອັນຕະລາຍເລີຍເນາະ. ສະນັ້ນເຮົາໄດ້ຕັດສິນໃຈແລ້ວພີ່ນ້ອງ ເຮົາຕັດສິນໃຈໂທຫາລົດມາຮັບເອົາພີ່ນ້ອງ. ເຮົາໜ້າຈະອອກຢູ່ທາງໜ້ານີ້ແຫຼະ ໄປບໍ່ຮອດມື້ນີ້ພີ່ນ້ອງ ໄປບໍ່ຮອດນະຄອນຫຼວງວຽງຈັນ. ສະນັ້ນເຮົາປອດໄພໄວ້ກ່ອນ ເອີ້ນວ່າ safety first safety first ພີ່ນ້ອງ. ໂອ້ຍ ບໍ່ໄຫວເນາະ ໄປບໍ່ຮອດພີ່ນ້ອງເອີຍ. ໃຊ້ເວລາແຕ່ 2 ຊົ່ວໂມງກວ່າມາຮອດຈຸດນີ້. ເຂດນີ້ເປັນເຂດບ້ານດອນຮຽງພີ່ນ້ອງ. ເຮົາອອກຢູ່ນີ້ ໄປຕໍ່ບໍ່ໄດ້ ຄັນຖ້າໄປຕໍ່ກໍໄປທາງນີ້ ແຕ່ວ່າມີທີມງານເຮົາກວດເບິ່ງສະພາບເສັ້ນທາງແລ້ວ ອັນຕະລາຍຫຼາຍພີ່ນ້ອງ. ສະນັ້ນເຮົາຂໍປອດໄພໄວ້ກ່ອນເນາະ. ເຮົາໂທເອົາລົດເຂົ້າມາພີ່ນ້ອງ. ຕອນນີ້ລົດເຮົາກຳລັງເດີນທາງມາ ໜ້າຈະຮອດລະພີ່ນ້ອງ ໜ້າຈະຮອດລະ ເພາະວ່າເມື່ອກີ້ນີ້ເຮົາໂທກ່ອນຊົ່ວໂມງກວ່າ ກ່ອນເຮົາຈະມາຮອດຈຸດນີ້. ແລ້ວລົດແລ່ນຈາກນະຄອນຫຼວງວຽງຈັນມາຮອດບ້ານນີ້ ຫຼືວ່າຈຸດນີ້ ກໍໃຊ້ເວລາປະມານຊົ່ວໂມງໜຶ່ງ ຊົ່ວໂມງກວ່າ ກໍເລີຍວ່າໜ້າຈະຢູ່ເທິງນີ້ລະລົດນະ. ໂອ້ຍ ພີ່ນ້ອງເອີຍ 8 ວັນເນາະ ໄລ່ວ່າ 7 ວັນເຄິ່ງ ເພາະວ່າຕອນນີ້ຍັງບໍ່ໝົດວັນເທື່ອ. 8 ວັນ 7 ຄືນ ທີ່ເຮົາລ່ອງເຮືອຈາກຫ້ວຍຊາຍມາ. ລຽບຮ້ອຍພີ່ນ້ອງ ລຽບຮ້ອຍ ເຮົາຮອດບ້ານດອນຮຽງ ຖືວ່າເປັນຈຸດເຮົາຕ້ອງຈົບໃນການເດີນເຮືອ. ຖືວ່າລ່ອງເຮືອມາ 7 ວັນ 7 ຄືນ ໄລ່ວ່າ 8 ວັນເນາະ 7 ວັນເຄິ່ງກັບ 7 ຄືນເຕັມໆ. ມາຮອດຈຸດນີ້ຕ້ອງໄດ້ມາຢຸດຢູ່ຈຸດນີ້ພີ່ນ້ອງ. ຄັນຖ້າລ່ອງເຮືອໄປຕື່ມນີ້ ອາດຈະໃຊ້ເວລາຢ່າງໜ້ອຍປະມານຕື່ມຈັກ 5-6 ຊົ່ວໂມງພີ່ນ້ອງ ອອກຈາກນີ້ໄປຫານະຄອນຫຼວງວຽງຈັນ. ແຕ່ວ່າຕອນນີ້ເຮົາໄດ້ຕັດສິນໃຈລະ ເອົາຄວາມປອດໄພໄວ້ກ່ອນ. ສະພາບອາກາດເນາະ ສະພາບອາກາດບໍ່ອຳນວຍ. ຖ້າຫາກວ່າເລືອກມາຊ່ວງທີ່ວ່າອາກາດດີກວ່ານີ້ ອາດຈະສວຍງາມກວ່ານີ້. ຂະໜາດວ່າອາກາດບໍ່ດີ ບັນຍາກາດຕາມລ່ອງແມ່ນ້ຳຂອງນີ້ຖືວ່າສວຍງາມເລີຍພີ່ນ້ອງ. ອັນນີ້ກໍຖືວ່າເປັນປະສົບການໃໝ່ໆ ແລະກະບົດຮຽນທີ່ມີຄ່າເລີຍແຫຼະພີ່ນ້ອງ. ກະສຸດຍອດເລີຍໃນການລ່ອງເຮືອ ກະຖືວ່າເປັນຄັ້ງທຳອິດທີ່ວ່າອຸ່ນໃຈໄດ້ລ່ອງໄກຂະໜາດນີ້. ແຕ່ກ່ອນນັ້ນອຸ່ນໃຈເຄີຍລ່ອງລຸກຫຼວງພະບາງໄປນະຄອນຫຼວງວຽງຈັນ ແຕ່ກະດົນລະພີ່ນ້ອງ ສະໄໝບໍ່ມີເຂື່ອນໄຟຟ້າໄຊຍະບູລີ. ແຕ່ວ່າລ່ອງລຸກຫ້ວຍຊາຍມານະຄອນຫຼວງພະບາງ ຫຼືວ່າຫຼວງພະບາງໄປຫ້ວຍຊາຍນີ້ໄປເລື້ອຍໆຢູ່ ຄັນຖ້າເປັນຊ່ວງທີ່ວ່າສະພາບອາກາດດີ ໂດຍສະເພາະຊ່ວງຍາມຝົນ ຫຼືວ່າຫຼັງຝົນ ງາມສຸດໆເລີຍພີ່ນ້ອງ. ໃນທີ່ສຸດເນາະ ຜ່ານໄປຊົ່ວໂມງກວ່າໃນການນັ່ງລົດເຂົ້າມາຫານະຄອນຫຼວງວຽງຈັນ. ຕອນນີ້ເຮົາກໍມາຮອດນະຄອນຫຼວງວຽງຈັນເປັນທີ່ຮຽບຮ້ອຍພີ່ນ້ອງ. ໂອເຄເນາະພີ່ນ້ອງເນາະ ກໍປະມານນີ້ແຫຼະເນາະ ຄລິບນີ້. ຈັ່ງໃດກໍເຊັ່ນເກົ່າເຊັ່ນເດີມພີ່ນ້ອງ ຂອບໃຈທຸກໆຄົນ ທຸກໆ FC ແລະກະທ່ານຜູ້ຊົມທຸກໆຄົນທີ່ເຂົ້າມາຕິດຕາມ ແລະ ຮັບຊົມຊ່ອງອຸ່ນໃຈມາໂດຍຕະຫຼອດພີ່ນ້ອງ. ກະສຳລັບຄລິບນີ້ກະຊິຂໍຈົບໄວ້ພຽງສ່ຳນີ້ນະ. ກະຫວັງວ່າຄົງຈະເຈີກັນຄລິບຕໍ່ໄປພີ່ນ້ອງ. ສຳລັບຄລິບນີ້ ສະບາຍດີ.